ສະໜັບສະໜູນໂດຍ ຜະລິດຕະພັນບຳລຸງຜິວວາວາອິ ຈຸດເລີ່ມຕົ້ນຂອງຄວາມງາມ ເລີ່ມດ້ວຍສຸຂະພາບຜິວທີ່ດີ. ສະບາຍດີ ສະບາຍດີ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການ ຊຸມໆ ວາໄຣຕີ. ເຢ້ ອີ່ຫຍັງນີ້ ອີ່ຫຍັງນີ້? ເອົາ ມ່ວນ ແປດູ ມີຄວາມສຸກ ຊ່ວງຫຍັງນີ້ ຊ່ວງຫຍັງນີ້ ຊ່ວງ ໄລຍະນີ້ພົບກັບໄລຍະເບິ່ງສັດແປກປະຫຼາດ ເຢ້ ເຂົາເອີ້ນວ່າໄລຍະເບິ່ງຄົນງາມ. ວ້າ ເປັນອີ່ຫຍັງທີ່ວ່າແປກໃໝ່. ແມ່ນແລ້ວເນາະ ແມ່ນແລ້ວ ງາມແປກ. ກົດ ໃຜຄິດວ່າງາມເນາະ ກົດ 0 ກົດ 0 ຄິດວ່າໂອເຄໜ້ອຍໜຶ່ງ ກົດ 1 ຄິດວ່າຂີ້ຮ້າຍ ກົດໄປເລີຍ 1000 ກີບເນາະ ຢອດໄປເລີຍ. ຂ້ອຍວ່າເຂົາເຈົ້າຕ້ອງກົດອັນທີສາມແຫຼະ. ເຮີ້ຍ ເຂົາປະກວດເດ້. ປະກວດຫຍັງ? ຈູບໍ່ໄດ້ໄປສະໝັກຫວາ? ສະໝັກຫຍັງ? MVT. MVT ແປວ່າ? ມິສວຽງທຽນ. ເອົ້າ ວຽງທຽນ. ແບບມິສນີ້ນີ້ແມ່ນເປັນເພິ່ນໄປເດີນວຽງທຽນຊິຫວາ? ນາງສາວ ອັນນ່າ ນະຄອນຫຼວງວຽງຈັນ. ໂອ້ ແຕ່ກ່ອນກໍເປັນນາງສັງຂານຫຍັງເດ້. ແຕ່ກ່ອນເປັນນາງສັງຂານ ດຽວນີ້ເປັນນາງສາວນະຄອນຫຼວງ. ຈູນີ້ໄດ້ເລີຍ. ໄດ້ຈັ່ງໃດລະ? ບໍ່ຕ້ອງປະກວດ. ຂ້ອຍໄດ້ເລີຍ. ນາງສັງຫານ. ເອົາດີໆ ນາງສັງຫານ. ຈະວ່າບໍ່ຖືກມື້ນີ້ເດີ. ຂ້ອຍຊິບອກແບນໂລດ ອັນນັ້ນ ພິທີກອນຄູ່ນີ້ນະເນາະ ມື້ນີ້ ໄດ້ ມີສິດ ນິດໜຶ່ງ ນິດໜຶ່ງ ມີສິດມີສຽງເນາະ. ເຊິ່ງວ່າມື້ນີ້ ໂດຍ ເຈີກັນເປັນປະຈຳແບບນີ້ເນາະ ເວລາ 18 ໂມງຫາ 19 ໂມງນັ້ນເອງເນາະ ກັບພິທີກອນນະ ພິທີກອນໜ້າຕາດີ ທີ່ມາດ້ວຍຄວາມສາມາດ ຄວາມຮູ້ ຄວາມສະຫຼາດ ຫຼັກແຫຼມ ສະມາດ. ອັນນີ້ແມ່ນອ້າຍເບີດ. ຈູຄົນດຽວ. ໂດຍເນາະ ສະນັ້ນແລ້ວກະເຈີກັບພວກເຮົາແບບນີ້ທຸກໆວັນອາທິດແບບນີ້ເນາະ. ໂດຍ ສຳລັບມື້ນີ້ນີ້ ເຮົາກໍຈະໄປເຈາະເລິກກັບແຂກຮັບເຊີນຂອງເຮົາ. ສຳລັບມື້ນີ້ເປັນຈັ່ງໃດ ແຮັບປີ້ ເວົ້າໃຫ້ຟັງແດ່. ແບບວ່າອ້າຍຄົນນີ້ລາວຊິເປັນແບບວ່າ ເປັນຈັ່ງໃດ? ຢູ່ໃນວົງການມາດົນຄືກັນ. ຢູ່ມາດົນ ອາຍຸຫຼາຍ ຍ້ອນລາວອາຍຸຫຼາຍຫວາ ຄືຈັ່ງໃດ? ກະບໍ່ຫຼາຍປານໃດ. ເອົາ ກະຫຼັກສາມປະມານນີ້. ເປັນຫຍັງເຮົາຕ້ອງບອກຫຼັກເພິ່ນ? ບໍ່ ບອກແຕ່ຫຼັກ ບໍ່ບອກ ໂອເຄຢູ່ຫວາ? ເອົາ ຄັນແມ່ນເພິ່ນໄດ້ຍິນ ເພິ່ນຊິບໍ່ເສຍໃຈຫວາ? ບໍ່ ລາວດີໃຈເດ້. ແມ່ນຫວາ? ລາວດີໃຈເດ້. ລຸ້ນນ້ອງຍັງຊິຮູ້ວ່າ ເຮີ້ຍ ອ້າຍໜ້າອ່ອນຢູ່ ແຕ່ວ່າອາຍຸອ້າຍກໍຫຼາຍໄດ໋. ແມ່ນແລ້ວ ນັບຖືໄດ໋ ນັບຖືເນາະ. ຄືແບບຈູຊິເຫັນບໍ່? ເອົາ ບາງຄົນ ເຈົ້າເວົ້າດີໆ ນັກຮ້ອງ ເວົ້າດີໆ ນັກຮ້ອງພໍ້ຈູປັບ ນັກຮ້ອງ ສະບາຍດີເອື້ອຍ ສະບາຍດີເອື້ອຍ ວ່າຊັ້ນ ທັງໆທີ່ອາຍຸສ່ຳກັນ. ແລ້ວວ່າເອື້ອຍ ເຮົາກໍເລີຍວ່າ ໂອ້ ເອື້ອຍວ່າ ໂອເຄ ເອື້ອຍກໍເອື້ອຍ. ຍ້ອນຈາກຫຍັງ? ຍ້ອນຈາກ ຍ້ອນຈາກບຸກຄະລິກະພາບຂອງເຮົາເນາະ ເຊິ່ງວ່າເຮົາອະ ມື້ໜຶ່ງເຮົາກໍຕ້ອງເປັນຜູ້ໃຫຍ່. ບໍ່ ເຈົ້າຟັງຂ້ອຍກ່ອນນະ ແຮັບປີ້ ມື້ໜຶ່ງເຮົາຕ້ອງເປັນຜູ້ໃຫຍ່ ເຮົາກໍຕ້ອງວາງໂຕໃຫ້ເປັນຜູ້ໃຫຍ່ຕັ້ງແຕ່ມື້ນີ້. ຖືກແລ້ວເນາະ. ແຕ່ອ້າຍແນະນຳອັນໜຶ່ງ ວ່າ ແຂນໜວດຈູ. ດຽວ ເຂົາຊິຮູ້ວ່າຈູແມ່ນຜູ້ຊາຍ. ສວຍ. ເອົາເປັນວ່າ ໂອເຄ ໄລຍະໜ້າພົບກັນແນ່ນອນ. ແຕ່ວ່າໄລຍະນີ້ໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ. ເຈົ້າ ທ່ານຜູ້ຊົມ ກັບເຂົ້າມາສູ່ໄລຍະທີສອງຂອງລາຍການ. ບອກກັນໄປແລ້ວໃນໄລຍະທຳອິດວ່າພວກເຮົາຊິມີພິທີກອນຊື່ດັງເນາະ ເຊິ່ງວ່າເປັນໜຶ່ງຄົນທີ່ຢູ່ໃນວົງການ ແລະ ທີ່ສຳຄັນຕອນນີ້ກຳລັງເອີ້ນໄດ້ວ່າເປັນທີ່ນິຍົມກັນເລີຍໃນໂທລະພາບຊ່ອງເຮົານີ້ແຫຼະ ລາວສະຕາ. ທີ່ສຳຄັນອ້າຍຄົນນີ້ລາວກໍເປັນດີເຈອີກ. ມື້ນີ້ເຮົາຊິໄດ້ຮູ້ວ່າຊີວິດການເປັນດີເຈ ການເປັນພິທີກອນ ແລະກະຊີວິດສ່ວນໂຕຂອງລາວຊິເປັນຈັ່ງໃດ. ແນ່ນອນວ່າທ່ານຜູ້ຊົມຊິໄດ້ທັງບົດຮຽນ. ຫຼາຍຄົນຝັນຢາກເປັນດີເຈ ຢາກເປັນພິທີກອນ. ມື້ນີ້ຊິມີຄຳຕອບ ແລະກະຊິມີແຮງບັນດານໃຈດີໆໃຫ້ບັນດາທ່ານແນ່ນອນ. ເຈົ້າ ເປັນວ່າຕອນນີ້ຂໍສຽງຕົບມືດັງໆ ຕ້ອນຮັບອ້າຍປ້ອມ ສຸດທິພອນ ຜາຟອງ. ສະບາຍດີອ້າຍ. ສະບາຍດີ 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 ສະບາຍດີອ້າຍປ້ອມ ສະບາຍດີທ່ານຜູ້ຊົມທາງບ້ານ. ໂດຍ ໃຫ້ອ້າຍປ້ອມແນະນຳຕົວເອງ ແນະນຳຕົວເອງໜ້ອຍໜຶ່ງ. ໂດຍ ເຈົ້າເນາະ ສຳລັບຂ້າພະເຈົ້າ ສຸດທິພອນ ຜາຟອງ ຫຼືວ່າດີເຈປ້ອມນັ້ນເອງເນາະ ດີເຈປ້ອມລາວສະຕາ. ໂດຍ ເຊິ່ງວ່າຮູ້ຈັກກັນໃນນາມລາຍການຕອນນີ້ທີ່ແບບວ່າຄົນຮູ້ຈັກກັນແທ້ໆ ກໍຄືແມ່ນແລ້ວແມ່ນບໍ່? ແມ່ນ ມີລາຍການແມ່ນແລ້ວ. ທີ່ຈິງມັນຕ້ອງ ແມ່ນແລ້ວ ແມ່ນລາຍການ. ອ້າຍປ້ອມມີສາຍາບໍ່? ມີສາຍາ. ໂດຍ ມີສາຍາຄືກັນ. ເຂົາເຈົ້າມັກເອີ້ນຈັ່ງໃດ? ເຂົາເຈົ້າເອີ້ນ ເຂົາເຈົ້າກໍມັກເອີ້ນບໍ່? ກໍແມ່ນດີເຈປ້ອມລາວສະຕາ. ດີເຈປ້ອມລາວສະຕາ ດີເຈປ້ອມລາວສະຕາ. ແຕ່ຄັນເປັນວ່າດີເຈປ້ອມບໍ່ ອ້າຍປ້ອມແມ່ນແລ້ວຊີ້ນະ ຂ້ອຍວ່າຄົນຮູ້ເລີຍເດ້. ເຂົາເຈົ້າເອີ້ນອ້າຍແມ່ນແລ້ວ. ອ້າຍແມ່ນແລ້ວ. ແມ່ນແລ້ວ ອ້າຍແມ່ນແລ້ວ. ກໍເລີຍ ຫຼັງຈາກທີ່ລາຍການນີ້ອອກອາກາດໄປ ກໍເລີຍໄດ້ຊື່ໃໝ່. ໂດຍ ໄປໃສ ບາງທີໄປຕະຫຼາດໄປຫຍັງກໍເອີ້ນ ເດ້ໆໆ ອ້າຍ ອ້າຍ ອ້າຍແມ່ນແລ້ວ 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 ອ້າຍແມ່ນແລ້ວມາ. ກໍດີເດ້ ເຂົາເຈົ້າແບບຖືວ່າຕິດຫູຕິດຕາ. ຊີຊັນໃດແລ້ວນີ້? ສຳລັບລາຍການແມ່ນແລ້ວເຮົາຕອນນີ້ຖືວ່າຫາຊິຈົບຊີຊັນໜຶ່ງເນາະ. ໂດຍ ແລະກະໂດຍສ່ວນແມ່ນຊີຊັນໜຶ່ງຂອງພວກເຮົາຈົບລົງດ້ວຍການທີ່ນ້ອງໆທີ່ເຂົ້າມາແຂ່ງຂັນເນາະ ພວກເຮົາໃຫ້ແຂ່ງເປັນທີມ. ໂດຍ ແລະກະໄດ້ໄປທ່ຽວຍີ່ປຸ່ນຈຳນວນຢູ່ສາມຄົນ. ຕອນນີ້ເພິ່ນກໍກຳລັງທົວຢູ່ຍີ່ປຸ່ນ. ອັນນີ້ແມ່ນທຶນຂອງສະຖານທູດເຫລອ? ແມ່ນແຫຼະ ທຶນຂອງສະຖານທູດຍີ່ປຸ່ນເພິ່ນໃຫ້ມາ. ໂອ້ ຕອນນີ້ພວກເຮົາຈົບຊີຊັນໜຶ່ງແລ້ວ. ໂດຍ ແລ້ວພວກເຮົາເບຣກໄວ້ກ່ອນ ເພາະວ່າ ໂດຍ ພວກເຮົາຈະມີຊີຊັນທີສອງ ຊີຊັນທີສາມຕໍ່ໄປ. ກຳລັງຢູ່ໃນຂັ້ນຕອນຂອງການປັບປຸງ. ແລ້ວຕອນໜຶ່ງເຫັນໄປເຮັດນະ ຈັດຢູ່ໄອເຕັກ ແບບໄປທົວ ເປັນແອັກທິວິຕີ ຫຼືເປັນອີເວັນ? ແມ່ນແລ້ວ ເປັນອີເວັນ ພວກເຮົາອອກນອກສະຖານທີ່ ນອກຈາກໄອເຕັກແລ້ວເນາະ ແລ້ວກໍຕ່າງແຂວງນຳ ພວກເຮົາເຄີຍຂຶ້ນໄປໄຊຍະບູລີ ເມືອງຫົງສາ ໂອ້ ໄດ້ຮັບການຕອບຮັບຫຼາຍ ໂດຍ ປະຊາຊົນ 2-3000 ກວ່າຄົນມາຮ່ວມໃນງານ. ໂອ້ ໂດຍ. ເອົາແບບໃດ? ຄວາມໝາຍວ່າເອົາເກມໄປຫຼິ້ນຢູ່ຫັ້ນ ແລ້ວກໍແຈກລາງວັນ ມີແຈກລາງວັນ ເອົາເກມໄປຫຼິ້ນ ແລ້ວກໍມີແຈກລາງວັນໃຫ້ພ້ອມຢູ່ຫັ້ນເລີຍ ແຈກເງິນລ້ານ ແລ້ວກໍແຈກລາງວັນຕ່າງໆ ທີ່ວ່າຕອນນັ້ນພວກເຮົາໄດ້ຮັບການສະໜັບສະໜູນຈາກທາງຫົງສາພາວເວີ. ອໍ ໂດຍ ປີໃດລະນີ້? ປະມານ ນ້ອງໝ່ອງຈະປີກາຍປີກ່ອນ ປະມານນີ້ແຫຼະ. 2 ປີແລ້ວແຫຼະ. ແມ່ນ ແມ່ນ 2 ປີກ່ອນ ຢຽບເຂົ້າປີ 3 ແລ້ວ. ແມ່ນ ແມ່ນ ເຈົ້າ. ເນາະ ມັກໆເນາະ. ເຈົ້າ. ລາຍການແມ່ນແລ້ວ ຄຳຖາມກໍເອົາຈັກຄຳຖາມບໍ່ເນາະ ຢາກຮູ້ກ່ອນ. ທຳອິດຄືໄອ້ປ້ອມນີ້ຫຼາຍຄົນເຫັນໃນວົງການບັນເທີງ ເຈົ້າ ບໍ່ຮູ້ວ່າອັນນີ້ນ້ອງມາເຫັນນະ ເຫັນຕອນໄອ້ປ້ອມເປັນພິທີກອນຢູ່ລາວສະຕາແລ້ວ. ເຈົ້າ. ແຕ່ວ່າຈຸດເລີ່ມຕົ້ນແທ້ໆ ນີ້ຈາກຫຍັງ? ເພາະເຄີຍໄດ້ຍິນມາວ່າເປັນດີເຈມາກ່ອນ. ເຈົ້າ. ແມ່ນ. ແມ່ນແລ້ວເນາະ ສຳລັບຂ້າພະເຈົ້າເອງກໍຖືວ່າຈຸດເລີ່ມຕົ້ນຂອງການເຂົ້າວົງການນີ້ກໍເລີ່ມຈາກການເປັນດີເຈ. ດີເຈຕົວນີ້ຈະເປັນດີເຈຢູ່ຕາມຮ້ານອາຫານ ແຕ່ກ່ອນ ໂດຍ ເປີດເພງ ເປີດເພງທຳມະດາກ່ອນ. ແມ່ນແຫຼະ ເປີດເພງ ເປັນດີເຈເປີດເພງ ແລ້ວກໍເປັນຮ້ານຄາຣາໂອເກະ ໂດຍ ເປີດເພງເພື່ອວ່າໃຫ້ເຂົາເຈົ້າ ເປີດເພງໃຫ້ເຂົາເຈົ້າຮ້ອງ ແລ້ວກໍເຈົ້າຂໍເພງມາ ເປີດໃຫ້ເຂົາເຈົ້າຮ້ອງ ບາງທີເຂົາເຈົ້າມາຄົນດຽວກໍໄດ້ຮ້ອງຄູ່ເຂົາເຈົ້າ. ເຮົາຄວາມໝາຍກໍສ້າງເອັນເຕີເທນໃຫ້ກັບເຂົາເຈົ້າ. ແມ່ນ ເອັນເຕີເທນແຂກທີ່ມາ ເຂົ້າມາບໍລິການຮ້ານ ແລ້ວຕໍ່ມາກໍເລີຍມາພົບກັນກັບ ເອີ້ນວ່າແຂກທີ່ເຂົ້າໄປທ່ຽວໃນຮ້ານ ໂດຍ ແລ້ວກໍຈະໄປເຫັນຄວາມສາມາດຂອງພວກເຮົາ ເຫັນຄວາມສາມາດຂອງອ້າຍເອກເນາະ ໂດຍ ແລ້ວກໍອາດຈະເຫັນສິ່ງທີ່ອ້າຍມີໃນໂຕນີ້ແຫຼະ ກໍຈະເລີຍເຂົ້າມາຕິດຕໍ່ວ່າສົນໃຈຢາກໄປເປັນດີເຈວິທະຍຸບໍ່ ເພາະຫຼັງຈາກເຫັນເຮົາເປັນດີເຈ. ແມ່ນໃຜຕອນນັ້ນ? ຄວາມໝາຍວ່າເຫັນ ມີແມວມອງມາເຫັນແລ້ວ. ແມ່ນ ຕອນນີ້ຂໍສະຫງວນຊື່ເນາະ ໂດຍ ເພິ່ນຢູ່ເບື້ອງຫຼັງເນາະ ໂດຍ ແລ້ວເພິ່ນກໍເລີຍບອກວ່າມາຕິດຕໍ່ມາວ່າ ຢາກເປັນດີເຈວິທະຍຸບໍ່ ດ້ວຍຄວາມທີ່ຕອນນັ້ນເຮົາເປັນໄວໜຸ່ມເນາະ ກຳລັງທີ່ວ່າເປັນໄວໜຸ່ມຂຶ້ນໃໝ່. ຕອນນັ້ນເທົ່າໃດ? ຕອນນັ້ນ 20 ອາຍຸຢູ່ທີ່ປະມານໝ່ອງ 18 19. 18 19. ໂອ້ 18 19 ປີເນາະ ຖືວ່າ ໂດຍ ກໍຖືວ່າ ຢູ່ຄື້ນໃດ? ຕອນນັ້ນເພິ່ນຕິດຕໍ່ມາເປັນດີເຈລາຍການວິທະຍຸຄື້ນ FM 105.5 ເມກາເຮີດ ໂດຍ ເນາະ ທີ່ວ່າເຮັດຢູ່ມາຮອດປັດຈຸບັນນີ້. ໂດຍ ປັດຈຸບັນນີ້. ແຕ່ວ່າຕອນນັ້ນເພິ່ນຕິດຕໍ່ໄປຫັ້ນກໍຍັງບໍ່ໄດ້ເປັນດີເຈເທື່ອ ກໍເຂົ້າໄປເພິ່ນກໍໄປຝຶກກ່ອນເນາະ ກໍຍ້ອນວ່າເຮົາເຄີຍເປັນແຕ່ດີເຈທີ່ວ່າເປີດເພງຫຍັງຕ່າງໆ ບັດນີ້ດີເຈວິທະຍຸນີ້ມັນຈະແຕກຕ່າງໄປອີກແບບໜຶ່ງ ມາເພີ່ມທັກສະໃຫ້ເຮົາ. ແມ່ນ ເພາະວ່າເຮົາຢູ່ໃນຫ້ອງສົ່ງທີ່ບໍ່ມີຜູ້ໃດເລີຍ ນອກຈາກໄມ ເວົ້າຄົນດຽວ ຈາກທີ່ເຮົາເຄີຍເວົ້າຕໍ່ໜ້າຫຼາຍໆຄົນ ໂດຍ ກໍເລີຍຕ້ອງໄດ້ຝຶກ. ເປັນຈັ່ງໃດຄວາມແຕກຕ່າງ ປ້ອມ ເປັນຈັ່ງໃດຄວາມແຕກຕ່າງ? ແຕກຕ່າງໄປທຳອິດ ສັ່ນໆ ເຊັນໆ ຢ້ານໆ ສະຄຣິບທຸກໂຕຕ້ອງຂຽນເອົາໝົດເລີຍ ແລ້ວກໍອ່ານສະຄຣິບທຸກໂຕ ໂດຍ ຢ້ານເວົ້າຜິດເວົ້າຖືກເນາະ. ແມ່ນ. ບໍ່ມີໃຜສັ່ງຄັດສັ່ງເຄີດຫຍັງເນາະ. ຕອນນັ້ນອັດເອົາກ່ອນ. ອໍ ອັດແລ້ວ ໂອເຄ ອັດຕໍ່ໄດ້ ໃສ່ສູດອັດເອົາ. ອັດກ່ອນ ຫຼັງຈາກອັດແລ້ວເລີ່ມຄ່ອງແຄ້ວເລື່ອງຫຍັງມາແລ້ວ ກໍເລີ່ມໄປຈັດສົດ ຈັດສົດກໍຍັງບໍ່ຖິ້ມສະຄຣິບເທື່ອ ໂດຍ ກໍຍັງສະຄຣິບກໍຕ້ອງ ຍັງຕາແນມເບິ່ງ. ແມ່ນ ຕ້ອງ ແຕ່ກໍຍັງໄຄເດ້ເນາະ ບໍ່ມີກ້ອງຈັບເຮົາເນາະ. ແມ່ນ. ອໍ ໂດຍ. ແລະ ຫຼັງຈາກນັ້ນກໍຍ້ອນວ່າປະສົບການ ແລະ ກໍເລີຍເຮັດໃຫ້ເຮົາລຶ້ງຂຶ້ນມາ ແລ້ວກໍ ໂດຍ ສະຄຣິບກໍເລີ່ມຫາຍໆໄປ ປັດຈຸບັນນີ້ກໍບໍ່ໃຊ້ລະ. ແຕ່ເທັກນິກດີເດ້ ຄັນໃຜເລີ່ມຈາກວິທະຍຸກ່ອນ. ແມ່ນ ໂດຍ ຄລິບໄວໃນການເວົ້າ ເຈົ້າ ມາເພີ່ມແຄ່ບຸກຄະລິກກະພາບ ໜ້ອຍໜຶ່ງເນາະ ເວລາທີ່ເຮົາອອກໂທລະທັດແບບນີ້. ຄືຕອນນັ້ນນະ ວິທະຍຸໄດ້ຮັບຄວາມນິຍົມຫຼາຍໜ້ອຍສ່ຳໃດ? ຕອນນັ້ນວິທະຍຸກໍຖືວ່າ ຄັນຊິເວົ້າແລ້ວໃນວົງການບ້ານເຮົານີ້ກໍກຳລັງລິເລີ່ມເນາະ ໂດຍສະເພາະແມ່ນເປັນແນວເພງແບບສະຕິງລາວ ເພາະວ່າແນວເພງລູກທຸ່ງນີ້ເຮົາກໍຮູ້ວ່າເຮົາຟັງກັນມາດົນແລ້ວ ໂດຍ ແມ່ນລະ ມີມາດົນແລ້ວ ແຕ່ວ່າຕອນນັ້ນໄລຍະນັ້ນເປັນໄລຍະເປັນເພງແບບສະຕິງລາວທີ່ວ່າກຳລັງເລີ່ມທີ່ວ່າຈະໂດ່ງດັງຂຶ້ນມາ ໂດຍ ເນາະ ເພາະໄລຍະນັ້ນກໍເລີ່ມເກີດມີຄ້າຍເພງ ໂດຍ ຕ່າງໆຂຶ້ນມາເນາະ ແລ້ວກໍໄດ້ມີສິນລະປິນທີ່ວ່າ ສິນລະປິນທີ່ມາເຂົ້າຮ່ວມເຂົ້າສະໝັກໃນຄ້າຍ ກໍມີຜູ້ທີ່ວ່າມາສະໝັກຮ້ອງເພງບ້ານນາ ມາສະໝັກເພງສະຕິງ ໂດຍ ອ້າຍກໍເລີຍມີສອງລາຍການຕອນນັ້ນ ມີທັງລາຍການສຳລັບເພງບ້ານນາ ແລ້ວກໍມີລາຍການສຳລັບເພງສະຕິງ ເພື່ອເອົາໃຈທັງສອງກຸ່ມ. ເພາະວ່າເນາະ ເຈົ້າເກັ່ງ ສອງຢ່າງ. ອັນນີ້ແມ່ນບາງທີນີ້ໄປໂຜ່ເຫັນຢູ່ເຮຮາລູກທົ່ງກໍມີ. ແມ່ນໆ ໄດ້ ໄດ້ທຸກແນວ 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 ໂດຍ ເນາະ ເຊິ່ງວ່າອັນນີ້ແມ່ນເບື້ອງຫຼັງກ່ອນຊິມາເປັນ ໄດ້ເປັນດີເຈກ່ອນ. ແມ່ນແລ້ວ. ເຈົ້າເຄີຍຈັດລາຍການເປີດໃຈໄວໜຸ່ມບໍ່? ເປີດໃຈໄວໜຸ່ມນີ້ເຄີຍຮ່ວມງານນຳເຂົາເຈົ້າ ແບບໄປເປັນສຳມະນາກອນ. ແມ່ນແລ້ວ ໄປເປັນສຳມະນາກອນນຳເພິ່ນ ໄປເປັນ ບໍ່ແມ່ນສຳມະນາກອນ ເປັນວິທະຍາກອນ. ວິທະຍາກອນ. ແມ່ນແລ້ວ ໄປນຳອົງການເພິ່ນເນາະ ຢູນິເຊຟເນາະ. ໂດຍ ແມ່ນ. ແລ້ວກໍວິທະຍຸແຫ່ງຊາດຮ່ວມກັນ ແລ້ວເພິ່ນກໍເຊີນອ້າຍໄປຮ່ວມໃນນາມທີ່ເປັນນັກຈັດລາຍການ ແລ້ວກໍໄປໃຫ້ຄວາມຮູ້ໃຫ້ແກ່ນ້ອງໆຢູ່ຕ່າງແຂວງ ໂດຍ ເພາະວ່າຈະລົງໄປຫານ້ອງໆຢູ່ຕ່າງແຂວງ ອ້າຍເຄີຍໄປອັດຕະປື ແລ້ວກໍງານສຳມະນາຫຍັງຕ່າງໆ ທີ່ເພິ່ນຈັດຂຶ້ນ ໄປກໍເຊີນເຂົ້າຮ່ວມ. ອໍ ເພາະວ່າເຄີຍເຫັນໄປເນາະ ແມ່ນ ໃນໂຄງການ. ໂດຍ ໂດຍ. ເນາະ ເຄີຍເຫັນກັນ. ຢາກຮູ້ວ່າກວ່າຊິມາຮອດຈຸດນີ້ນີ້ນະ ເປັນພິທີກອນ ຄັນຊິເວົ້າແຫຼະ ອັນດັບຕົ້ນໆຂອງບ້ານເຮົາແຫຼະ ຄັນທຽບວ່າພິທີກອນນີ້ ໂອ້ ບໍ່ເຖິງຂະໜາດນັ້ນ. ບໍ່ ອີ່ຫຼີ ກໍຖືວ່າບຸກເບີກ ບຸກເບີກ. ເອົາ ຄັນສົມມຸດເຂົາມີ ເພາະຈົນມີສາຍາວ່າອ້າຍປ້ອມລາວສະຕາຂະໜາດ ຍອດນິຍົມ ສົມມຸດວ່ານະ ຂ້ອຍວ່າມັນຕ້ອງມີຊື່ເຈົ້າຕິດເຂົ້າໄປໃນຕົວໂຫວດອະ. ເຈົ້າ ໂດຍ ເຈົ້າ ເນາະ ແລ້ວກວ່າຊິຮອດຈຸດນີ້ ມີອຸປະສັກຫຍັງຫຼາຍບໍ່? ກະອຸປະສັກຫວາ ກະແນ່ນອນເນາະ ທຸກອາຊີບ ທຸກວຽກງານ ແນ່ນອນມັນຕ້ອງມີຂໍ້ຫຍຸ້ງຍາກ ແລະກໍຂໍ້ສະດວກຫຍັງຕ່າງໆເນາະ. ອຸປະສັກກໍຄື ຖ້າທຳອິດເລີຍກໍຄືຍ້ອນວ່າຄວາມທີ່ວ່າເຮົາຍັງໃໝ່ຢູ່ກັບວົງການໂຕນີ້. ໂດຍ ແມ່ນຢູ່ ເຮົາເຄີຍເປັນດີເຈທີ່ວ່າຢູ່ຮ້ານອາຫານຫຍັງມາກ່ອນ. ໂດຍ ແຕ່ວ່າສຳລັບວົງການບັນເທີງເນາະ ໂດຍສະເພາະແມ່ນເລື່ອງຂອງວິທະຍຸໂທລະພາບນີ້ ມັນເປັນຫຍັງທີ່ວ່າໃໝ່ ໂດຍສະເພາະແມ່ນຈາກວິທະຍຸມາໂທລະພາບນີ້ ຕອນນັ້ນລາວສະຕາຍັງບໍ່ເກີດເທື່ອ. ແມ່ນໆ ຍັງບໍ່ມີລາວສະຕາເທື່ອ ເລີ່ມຈາກເປັນດີເຈ ມີແຕ່ວິທະຍຸອີ່ຫຍັງທຳມະດາ ແມ່ນ ບ້ານເຮົາ. ໂດຍ ແມ່ນແລ້ວ ເຮົາຕ້ອງໄດ້ຝຶກຝົນ ຕ້ອງໄດ້ຝຶກເວົ້າ ຕ້ອງໄດ້ຝຶກຂຽນສະຄຣິບຫຍັງຕ່າງໆ ແລະກໍອີກຢ່າງໜຶ່ງເປັນອັນດີແນວໜຶ່ງກໍຄື ຍ້ອນວ່າອາດຈະເປັນພອນສະຫວັນຂອງຕົວເອງທີ່ມີມາແຕ່ນ້ອຍ. ໂດຍ ແລະກໍບວກໃສ່ພອນສະແຫວງເນາະ ກໍເລີຍວ່າຕົວເອງເປັນຄົນມັກເວົ້າແດ່. ມັກເວົ້າ ແລ້ວກໍເລີຍວ່າໄດ້ຝຶກ ມັກວ່າ ແມ່ນ ໂດຍ ເປັນອັນນ່າ ດີເຈໂຄສົກວິທະຍຸແລ້ວເນາະ ແລ້ວກໍໄດ້ເປັນພິທີກອນເວທີໃນໄລຍະນັ້ນ ເພາະວ່າເຂົ້າຄ້າຍເພງເນາະ. ໂດຍ ເຂົ້າໄປຄ້າຍເພງແລ້ວເພິ່ນໃຫ້ເປັນພິທີກອນເວທີ ງານຄອນເສີດ ງານອີເວັນ ງານຫຍັງຕ່າງໆ ນູ່ນນີ້ນັ້ນຕ່າງໆ. ບໍ່ແມ່ນ ຕອນນັ້ນແມ່ນຄ້າຍ SD SD Studio ແມ່ນແຫຼະ ນ້ອງພິມ ນ້ອງໝອນ ແຕ່ກ່ອນກໍຢູ່ຫັ້ນເນາະ ແລ້ວກໍມີສິລະປິນຕົ້ນຄູນ ໂຊນາເຄນ ອີກຕ່າງໆ ເຄນກີ້ ຫຼາຍໆສິລະປິນຕອນນັ້ນຢູ່ຫັ້ນ. ໂດຍ ແລະອ້າຍປ້ອມ ຕອນເຈົ້າລະຫວ່າງເປັນດີເຈແລ້ວ ມາເປັນອັນນ່າ ພິທີກອນເວທີແລ້ວ ມາຈັ່ງໃດຈຶ່ງມາລາວສະຕາ? ກໍຄື ເຂົ້າມາສະໝັກຫວາ? ເຈົ້າ ຂອບໃຈສຳລັບຄຳຖາມນີ້ນະເຈົ້າ. ຂອບໃຈສຳລັບຄຳຖາມເນາະ ເພາະອ້າຍປ້ອມກໍມີນະ ອີກຕຳແໜ່ງໜຶ່ງເນາະ ໂດຍ ເຄີຍເປັນຜູ້ຊ່ວຍນາງງາມມາກ່ອນ. ໂດຍ ເພາະວ່າຫຼາຍຄົນກໍຖາມວ່າມາເປັນພິທີກອນລາວສະຕາໄດ້ຈັ່ງໃດ ກໍສົງໄສວ່າຍ້ອນຈັ່ງໃດ ທຸກຄົນສົງໄສ. ແມ່ນ ເພາະວ່າຕອນນັ້ນອັນນ່າ ຕົວເອງຮຽນຢູ່ອັນນ່າ ມຊ ແລ້ວກໍມາຮຽນຢູ່ທີ່ວິທະຍາໄລລາວອາເມລິກາຕື່ມອີກ. ໂດຍ ແລ້ວມາເຈີໝູ່ຜູ້ໜຶ່ງທີ່ວ່າມາຮຽນນຳກັນ ແລ້ວເພິ່ນບອກວ່າ ອຸ້ຍ ລາວສະຕາກຳລັງເປີດໂຕເດ້ ບໍ່ສົນໃຈໄປເປັນພິທີກອນລາວສະຕາບໍ່? ແຕ່ວ່າຕົວເອງຕອນນັ້ນເປັນດີເຈວິທະຍຸ ເປັນໂຄສົກຢູ່ແລ້ວເນາະ ແລ້ວກໍຮັບງານອີເວັນທົ່ວໄປ ມີພື້ນຖານຢູ່ແລ້ວ. ໂດຍ ແຕ່ວ່າຍັງບໍ່ຄິດຢາກມາເທື່ອ ເພາະວ່າຄິດວ່າຢາກເປີດໂອກາດໃຫ້ຄົນອື່ນແດ່ ຄິດວ່າເຮົາອາດຈະ ເຮົາຢູ່ໃນຈຸດໜຶ່ງແລ້ວໃນວົງການ ແຕ່ວ່າອາດຈະເປັນວົງການໃນສື່ໂທລະພາບ ແຕ່ເຮົາສື່ວິທະຍຸ ແຕ່ວ່າຢາກໃຫ້ຄົນອື່ນໄປກ່ອນ. ແຕ່ໝູ່ກໍຢາກມານະ ມານະ ມາ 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 ຢາກໃຫ້ລອງເບິ່ງ. ໂດຍ ແລ້ວກໍຈະບອກວ່າໃຫ້ໄປເຮັດຫຍັງ ກໍເລີຍຖາມວ່າໃຫ້ໄປເຮັດຫຍັງ ເພາະວ່າບໍ່ເຄີຍເປັນພິທີກອນໂທລະພາບ. ໃຫ້ໄປພາກມວຍ ໃຫ້ພາກມວຍ ມັນເປັນຈັ່ງໃດ ບໍ່ວ່າແທ້ເລີຍ. ພາກມວຍນະເປັນອີ່ຫຍັງທີ່ ເຈົ້າເຂົ້າມາໃນພາກມວຍ ພາກມວຍລາວສະຕາ ເພາະວ່າຕອນນັ້ນພິທີກອນພາກມວຍຂາດ. ປີໃດ? ພິທີກອນພາກມວຍ ເລີ່ມຕົ້ນລາວສະຕາ 2000 ໜ້າຈະ 2006 2007 ແມ່ນແຫຼະ. ເຈົ້າເຂົ້າມາຕອນຍຸກເລີ່ມຕົ້ນ ຍຸກເລີ່ມຕົ້ນ ແມ່ນ ຢູ່ Planet Center ນີ້ແຫຼະ ເລີ່ມຕົ້ນຢູ່ນີ້ເລີຍ. ເຈົ້າມາພາກມວຍ ພາກມວຍ ຄົນດຽວ. ເຂົ້າມາທີ່ເຂົາເຈົ້າກໍໃຫ້ເບິ່ງເທບທີ່ເຂົາເຈົ້າພາກຜ່ານມາກ່ອນ ກໍພາກກັບອາຈານທີ່ວ່າຢູ່ສະໜາມມວຍ. ຫຼັງຈາກ ອາຈານອັນນັ້ນຫວາ ອາຈານເຊເປ້ຫວາ? ອາຈານບົວເງິນ ອາຈານເງິນ ອາຈານເງິນກ່ອນຕອນນັ້ນ. ແລ້ວບັດນີ້ແລ້ວ ຫຼັງຈາກນັ້ນໄປພາກມວຍ ກີນ້ອຍ ກີນ້ອຍມິວສິກບູມ ເພິ່ນມາເຫັນກັບກີນ້ອຍເຮຮາລູກທົ່ງ ມາເຫັນ ເຫັນພາກໄປສອງສາມເທບ ບໍ່ຄືເວີຍ ວ່າຊັ້ນເດ ເຂົາເຈົ້າມາບອກວ່າບໍ່ຄື ບໍ່ແມ່ນແນວ ໜ້າຫວານເກີນໄປ ສຽງດີໂພດ. ແມ່ນ ສຽງດີ ອາປ້ອມສຽງດີ. ກໍເລີຍບອກວ່າ ໂອ້ຍ ບໍ່ໄດ້ ບໍ່ໄດ້ ເປັນພາກມວຍນີ້ບໍ່ເອົາລະ ເອົາຈັ່ງຊີ້ ມາໃຫ້ເປັນພິທີກອນລາຍການສະບາຍດີເມືອງລາວ ຈຶ່ງ ດຽວ ສະບາຍດີເມືອງລາວ ສະບາຍດີເມືອງລາວ ຂ້ອຍຄິດພາບບໍ່ອອກ ເຈົ້າພາກມວຍ ພາກມວຍ ລອງເບິ່ງ ມີຢູ່ວ່າເທບເກົ່າ ໆ ມີແນ່ ໂອ້ ເຈົ້າມາທຳອິດ ເຈົ້າຮູ້ສຶກຈັ່ງໃດ ໄປຮອດສະໜາມມວຍປັບ ແລ້ວແບບຟີລແບບບິວຕົວເອງຈັ່ງໃດ? ເອົາ ເຮົາບໍ່ແມ່ນສາຍມວຍ ສົມມຸດວ່າ ເຮົາຕ້ອງສຶກສາຂໍ້ມູນກ່ອນ ໃຫ້ແຕ່ເຮົາສຶກສາຂໍ້ມູນກ່ອນ ຕັ້ງແຕ່ຢູ່ສະຖານີແລ້ວ ເພາະວ່າເຂົາເຈົ້າຈະມີເທບເກົ່າໃຫ້ເຮົາເບິ່ງ ເຮົາເບິ່ງເທບເກົ່າແລ້ວ ຫຼັງຈາກນັ້ນເຮົາກະຖືວ່າມາຝຶກເບິ່ງວ່າຕ້ອງຮູ້ສິລະປະຂອງເລື່ອງຂອງມວຍ ໝັດຈັ່ງໃດ ສອກຈັ່ງໃດ ເຂົ້າຈັ່ງໃດ ຄຳເວົ້າຕົວນີ້ຕ້ອງວ່າຈັ່ງໃດ ມຸມແດງ ມຸມຟ້າ ຈັ່ງໃດ ຫຍັງຕ່າງໆເນາະ ຕ້ອງໄດ້ສຶກສາ ກໍເລີຍໄປແລ້ວກໍມາລອງເບິ່ງຈັກຕັ້ງ. ດຽວຖາມຍ້ອນຄືນ ຢາກຍ້ອນຄືນ ອ້າຍປ້ອມຮຽນຢູ່ ມຊ ຮຽນເນາະ ອ້າຍປ້ອມ ນອກຈາກພິທີກອນດີເຈແລ້ວ ໃນວົງການບັນເທີງ ຢາກຍ້ອນຄືນ ອ້າຍປ້ອມຮຽນຢູ່ ມຊ ຮຽນຄະນະ ອ້າຍຮຽນຈົບ ອັນນ່າ ຢູ່ມະຫາວິທະຍາໄລແຫ່ງຊາດ ຢູ່ຄະນະສຶກສາສາດ ສຶກສາສາດ ຄູພາສາອັງກິດ ພາສາອັງກິດ ແມ່ນ ແລ້ວມາພາສາອັງກິດຢູ່ອາເມລິກາອີກ ແລ້ວມາຮຽນບໍລິຫານທຸລະກິດ ບໍລິຫານທຸລະກິດ ບໍລິຫານທຸລະກິດຢູ່ລາວອາເມລິກາ. ບໍ່ ເພາະວ່າຄິດວ່າເຈົ້າຄືແບບເປັນຄູ ຮຽນຄູມາ ເປັນຄົນຄ່ອນຂ້າງລະອຽດ ເວລາສຶກສານີ້ມັນຈິງຈັງນະ. ໂດຍ ເບິ່ງລາວຄືແບບວ່າບໍ່ຫວັ່ນເລີຍ ເວລາຊິເຂົ້າໄປພາກມວຍ ຊັດເຈນ ຊັດເຈນ. ແມ່ນ ຕອນຮຽນຫັ້ນ ຕອນນັ້ນ ຕອນທີ່ຮຽນຢູ່ຫັ້ນກະ ເປັນດີເຈຢູ່ແລ້ວເນາະ. ໂດຍ ນັກຮຽນບໍ່ໄດ້ເອີ້ນອາຈານປ້ອມເດ້ ເອີ້ນອາຈານດີເຈຕອນນັ້ນ. ອາຈານດີເຈ. ອາຈານດີເຈ. ອາຈານດີເຈ ໂຄດແປກເລີຍ. ແມ່ນ ເວລາຂຶ້ນຫ້ອງສອງນີ້ ໂອ້ ນ້ອງໆນັກຮຽນນີ້ ອາຈານດີເຈມາ ອາຈານດີເຈມາ. ແຊວດີຂະໜາດ ນັ້ນເນາະ. ແຊວດີ ທຳມະດາແລ້ວ ເຂົາກໍຕື່ນເຕັ້ນເດ້ຊັ້ນນະເນາະ ແມ່ນບໍ່? ລາຍການທຳອິດ ລາຍການທຳອິດທີ່ບໍ່ແມ່ນພາກມວຍ ລາຍການໂທລະທັດ. ໂທລະທັດບໍ່? ໂດຍ ຖ້າບໍ່ແມ່ນພາກມວຍນີ້ຈະແມ່ນອັນນ່າ ສະບາຍດີເມືອງລາວ. ສະບາຍດີເມືອງລາວ. ແຕ່ກ່ອນສະບາຍດີເມືອງລາວນີ້ ພິທີກອນຍິງສອງຄົນ ພິທີກອນຊາຍສອງເດ້ ຍິງສອງຊາຍສອງ ໃນເມື່ອກ່ອນ. ເລີ່ມຕົ້ນ ຜູ້ຍິງແມ່ນໃຜ? ແມ່ນ ຜູ້ຍິງນີ້ ຖ້າຈື່ບໍ່ຜິດຈະມີນ້ອງໝອນ ມີດາດ້າ ນີ້ແຫຼະ. ໝອນ ໝອນ ມອນນິງເກີນຕົວະ. ແມ່ນແຫຼະ ໝອນມອນນິງເກີນ ຮ້ອງເພງເດ້ ກັບຟີເຈີຣິງກັບອັນນ່າ ວົງພູສີຄຳ. ແລ້ວລາວກໍມີຫຼາຍໆເພງດັງໆ. ແມ່ນໆໆໆ. ດາດ້ານີ້ກໍແມ່ນພິທີກອນເກົ່າລາວສະຕາ. ແມ່ນ ແຕ່ກ່ອນລາຍການ ຜູ້ຊາຍນີ້ແມ່ນເຈົ້າກັບໃຜ? ມີອ້າຍກັບມີອັນນ່າ ອີກຜູ້ໜຶ່ງ ອ້າຍບໍ່ຈື່ຊື່ລາວແລ້ວ ດົນເຕີບລະ. ແລ້ວຂ້ອຍເຫັນພາບເກົ່າໆ ຂ້ອຍຄຶດພາບອອກລະ. ແມ່ນແຫຼະ ລາວຈະ ຜົມລາວຊື່ໂຕ້ ຊື່ໂຕ້. ຍ້ອນກັບໄປ ອ້າຍປ້ອມກັບອ້າຍແຮັບປີ້ລົມກັນ ຈຶ່ງແບບ ບໍ່ເປັນຫຍັງ ຕູ້ຍັງ ຈູນະ ນະ ຊື່ຜູ້ສາວເກົ່າໄດ້ເນາະ. ຈູຍັງບໍ່ທັນດັດຟັນຕອນນັ້ນ. ເມົາແຮງຂະໜາດ. ຊື່ໂຕ້ ຊື່ໂຕ້ ພິທີກອນຊື່ໂຕ້. ແລ້ວລາຍການຕໍ່ມາ ລາຍການຕໍ່ມາ ຕໍ່ມາຫຼັງຈາກເປັນພິທີກອນສະບາຍດີເມືອງລາວແລ້ວ ກໍໄດ້ມາເຂົ້າລາຍການເອັນໂຊນ. ໂດຍ ເອັນໂຊນ ເອັນໂຊນກໍເປັນ ເອັນໂຊນກໍເປັນອີກ. ເປັນແນວໃດ? ເອັນໂຊນສະໄໝນັ້ນນີ້ຈະມີພິທີກອນທີ່ວ່າຫຼາກຫຼາຍ ບໍ່ໄດ້ມີພິທີກອນຜູ້ດຽວເນາະ ຈະມີຜັດປ່ຽນກັນມາເປັນພິທີກອນ. ເອັນໂຊນ ພັນເລື່ອງເມືອງລາວ ພັນເລື່ອງເມືອງລາວອີກ ທີ່ນີ້ເມືອງລາວ ເຮັດມາ ເອົາໝົດເລີຍຫວາອ້າຍປ້ອມ. ແມ່ນ. ເວີຍ ແຕ່ພັນເລື່ອງນີ້ຂ້ອຍຈື່ ແຕ່ວ່າທີ່ນີ້ເມືອງລາວນີ້ ທີ່ນີ້ເມືອງລາວ ມີທີ່ນີ້ເມືອງລາວອີກ ທີ່ນີ້ເມືອງລາວ ພັນເລື່ອງເມືອງລາວ ເອັນໂຊນ ສະບາຍດີເມືອງລາວ ແລ້ວຈຶ່ງມາ ອັນນ່າ ທາງອັນນ່າ ຫົວໜ້າເນາະ ເພິ່ນຈຶ່ງມາອອກຄວາມຄິດວ່າຢາກໃຫ້ມີລາຍການທີ່ເວົ້າກ່ຽວກັບເລື່ອງຂອງຂ່າວສັງຄົມ ໂດຍ ການເມືອງຢູ່ລາວເຮົາແດ່ ກໍເລີຍມາຄິດຄົ້ນຂຶ້ນມາເປັນລາຍການສະໂມສອນຊາວບ້ານ. ແມ່ນ. ເຊິ່ງວ່າເປັນອີກລາຍການໜຶ່ງທີ່ວ່າແຈ້ງເກີດເນາະ. ເປັນໂປຣດິວເຊີເອງອີກ ເປັນຜູ້ກຳກັບລາຍການເອງ ກຳກັບເອງ ແລ້ວກະເປັນພິທີກອນເອງ ຕັ້ງແຕ່ເລີ່ມຕົ້ນມາຮອດປັດຈຸບັນນີ້ 10 ປີແລ້ວ ສະໂມສອນຊາວບ້ານ ໂດຍທີ່ເປັນຜູ້ກຳກັບເອງ ແລ້ວກະເປັນພິທີກອນ ຕັ້ງແຕ່ເລີ່ມຈາກພິທີກອນສອງຄົນ ແລ້ວຂຶ້ນມາເປັນສາມຄົນ ຂຶ້ນມາເປັນສີ່ຄົນ ພິທີກອນນີ້ຈະປ່ຽນເຂົ້າມາເລື້ອຍໆ ແຕ່ວ່າໂປຣດິວເຊີ ແລ້ວກະຍັງເປັນພິທີກອນຍັງຄືເກົ່າ ຜູ້ເກົ່າ. ແລະສະປອນເຊີກໍຢູ່ນຳ ຊັດເຈນຫຼາຍ ສະປອນເຊີກໍຢູ່ນຳມາເລື້ອຍໆ. ສຸດຍອດເລີຍ. ໂດຍ ລາຍການສະໂມສອນ ເຄີຍໃສ່ສາກລາຍການເພິ່ນ. ແມ່ນຫວາ ຖ່າຍລະຄອນ ຖ່າຍລະຄອນວ່າຊັ້ນ. ໂດຍ ເນາະ ອ້າຍປ້ອມວ່າຊຸ່ມໆວາຣາຍຕີ້ ອ້າຍກໍເປັນຄືກັນພິທີກອນ. ອ້າຍປ້ອມຫຼາຍເດ້ ມາດຽວນີ້ກໍມີແມ່ນແລ້ວອີກ ມີແມ່ນແລ້ວ ແລະອີກລາຍການໜຶ່ງກໍຄືລາຍການແພງບ້ານເກີດ. ແພງບ້ານເກີດ. ແມ່ນ ແພງບ້ານເກີດ. ແປວ່າປັດຈຸບັນນີ້ນີ້ເຮັດຈັກລາຍການເດ້ ຈູນັບບໍ່ຖ້ວນເລີຍເດ້ນີ້. ວິທະຍຸສອງລາຍການ ໂທລະພາບອີກສາມ ຫ້າລາຍການ. ຫ້າລາຍການ. ແມ່ນ. ແຕ່ວ່າປະສົບການນັ້ນເກືອບຄົບລະ. ຄວາມໝາຍວ່າຫຼາຍລາຍການແລ້ວ ແຕ່ວ່າປັດຈຸບັນນີ້ແມ່ນຫ້າລາຍການ ຄືວ່າໂທລະພາບສາມ ແລ້ວກະວິທະຍຸສອງ. ມັກອັນໃດກວ່າກັນ? ກະວິທະຍຸກະຍັງມັກ ກະຍັງເຮັດຢູ່ ແລ້ວກະໂທລະພາບກະມັກຄືກັນ ແຕ່ວ່າເພາະວິທະຍຸນີ້ເຮົາຈະ ມັນໄດ້ຄວາມຮູ້ສຶກທີ່ວ່າແຕກຕ່າງກັນຢ່າງໜຶ່ງ ກໍຄືເຮົາຈະໄດ້ຍິນແຕ່ສຽງ ອັນນ່າ ເຮົາຈະໄດ້ຍິນແຕ່ສຽງ ແລ້ວກໍເຮົາເວົ້າໄປບໍ່ເຫັນພາບເຫັນຄົນຫຍັງເນາະ. ໂທລະພາບນີ້ເວລາທີ່ເຮົາມາຈັດລາຍການແລ້ວ ເຮົາອອກພາບໄປຄົນຈະເຫັນເຮົາຫັ້ນນະ ຄືວິທະຍຸນີ້ກໍຈະໄດ້ຍິນແຕ່ສຽງເຮົາ. ແມ່ນລະ. ໂທລະພາບນີ້ຄົນຈະເຫັນໜ້າຕາເຮົາວ່າເປັນແນວໃດ. ໂດຍ ວ່າຫຼໍ່ສ່ຳໃດເນາະ. ເຈົ້າ ຫຼັບຕາຟັງສຽງລາວ. ແຕ່ວ່າປັດຈຸບັນນີ້ວິທະຍຸນີ້ໄປຈັດນີ້ກໍຄົນສາມາດເຫັນໜ້າໄດ້ ເພາະວ່າເຮົາສາມາດຈັດສົດຜ່ານທາງບີໂກ້ໄລຟ໌ ຜ່ານທາງເຟສບຸກໄດ້. ເນາະ. ບາງຄົນກໍ ບາງຄົນອີ່ຫຍັງກໍເປັນດີເຈເຕັ້ນໃສ່ໄລຟ໌ ດີເຈນີ້ ໂດຍ ເອື້ອລູກສຽງ ເວລາເຂົາເຈົ້າຫົວ ເຂົາເຈົ້າຫຍັງນີ້ມັນມີໄດ໋ ຄວາມຄ່ອຍຄວາມແຮງ ເຮົານະ ເຮົາ ມີ ແມ່ນຫຼາຍ ມີສຽງ ນີ້ແຫຼະສະເໜ່ຂອງການອັນນ່າ ຄືດີເຈນີ້ຂາຍສຽງ ແຕ່ວ່າໂທລະພາບນີ້ຄືຂາຍພາບ ແມ່ນບໍ່? ແມ່ນແຫຼະ. ນີ້ແຫຼະ ລາວເລີຍປະກອບມີສອງຢ່າງ. ຊັ້ນເຈົ້າກໍຂາຍບໍ່ໄດ້ລະ. ບໍ່ໄດ້ ບໍ່ໄດ້ ເຄີຍຈັດວິທະຍຸ ເຄີຍຈັດວິທະຍຸເນາະ ເຫັນໄປຫຼາຍປະເທດ ຢາກຮູ້ວ່າໄປມາແຕ່ລະເທື່ອນີ້ ໄປອີ່ຫຍັງ ແລກປ່ຽນອີ່ຫຍັງຈັ່ງໃດ? ເລົ່າໃຫ້ນ້ອງໆຟັງ. ເຈົ້າເນາະ ຜ່ານມາກໍຖືວ່າໄດ້ໄປຫຼາຍໆປະເທດທີ່ເຫັນມາເນາະ ຫຼາຍຄົນອາດຈະເຫັນຢູ່ໃນເຟສບຸກ ຫຼືວ່າເຫັນອອກທາງໂທລະພາບ ໂດຍ ກໍຄືວ່າໄປກໍໄປຖ່າຍທຳລາຍການເນາະ ບາງເທື່ອກໍເປັນລາຍການອັນນ່າ ແພງບ້ານເກີດນີ້ແຫຼະ ບາງເທື່ອກໍເປັນລາຍການສະໂມສອນຊາວບ້ານ ໂດຍ ທີ່ເຮົາອອກໄປເບິ່ງປະເທດເຂົາເຈົ້າ ແລ້ວກໍໄປເອົາມາເລົ່າໃຫ້ຄົນຢູ່ບ້ານເຮົາໄດ້ຟັງໄດ້ຮູ້ນຳກັນ. ຜ່ານມາກໍເຄີຍໄປມາເລເຊຍເນາະ. ມາເລເຊຍນີ້ຫຼາຍເດ້. ຫຼາຍເທື່ອ ໄປຫຼາຍຄັ້ງ. ຄູ່ປີຫວາ? ໄປເກືອບທຸກປີ ໄປຫຼາຍເທື່ອ ແລ້ວກໍໄປຫຼາຍເມືອງ ເກືອບທົ່ວປະເທດເລີຍທີ່ບອກມາເລເຊຍ. ເຈົ້າໄປໃສແດ່? ມັນມີເມືອງ ມາເລເຊຍຫຼັກໆເລີຍຕ້ອງເປັນກົວລາລັມເປີຢູ່ແລ້ວ ທີ່ເຮົາໄປ ໄປປີນັງເນາະ ກໍໄປ ແລ້ວໄປລ່າສຸດນີ້ເຮົາໄປບໍນຽວ ໄປອີກເປັນສ່ວນໜຶ່ງ ເປັນອີກເກາະໜຶ່ງຂອງທາງມາເລເຊຍສ່ວນໜຶ່ງ ແລ້ວກໍອີກຫຼາຍເມືອງ ອີໂປຫຍັງຕ່າງໆ ໄປຫຼາຍເນາະ ຂອງທາງມາເລເຊຍ ຫຼາຍເມືອງອີ່ຫຼີ. ແລ້ວປະເທດອື່ນອີກ? ປະເທດອື່ນກໍໄປເນາະ ກຳປູເຈຍເນາະ ໄປພະນົມເປັນນີ້ ແລ້ວກໍໄປຈີນ ຈີນກໍໄປຫຼາຍເມືອງຄືກັນ ຈີນນີ້ໄປຫຼາຍມົນທົນເນາະ ໄປເຫີໜານ ຫູໜານ ໄຫໜານ ໄປເບິດເນາະ ໄປກວາງຕຸ້ງ ໜານຫຼາຍ ກວາງໂຈວ ໄປຫຼາຍບ່ອນ ແລ້ວກໍອິນເດຍ. ໂອ້ຍ ໄປອິນເດຍ. ອິນເດຍກໍໄປ. ໄປນິວເດລີຫວາ? ອິນເດຍ ບໍ່ ອິນເດຍນີ້ຊິໄປພຸດທະຄະຍາ ພຸດທະຄະຍາໄປບ່ອນທີ່ມີວັດລາວວັດໄທຢູ່ຫັ້ນ ເພາະວ່າໄປໃນນາມລາຍການແພງບ້ານເກີດ ໂດຍ ໄປເບິ່ງຄົນລາວໄປເຮັດບຸນ ໄປສ້າງວັດລາວຢູ່ຫັ້ນເນາະ. ເປັນຈັ່ງໃດຢູ່ຫັ້ນ? ບໍ່ ຖາມ ໄປກຳປູເຈຍນີ້ ຟີລຕ່າງກັບບ້ານເຮົາຫຼາຍສ່ຳໃດ? ຢາກຄ້າຍໆກັນ. ໜ້າຄ້າຍໆແຮັບປີ້ເລີຍ. ແມ່ນລະ ໜ້ານີ້ຄ້າຍແຮັບປີ້ ສີຜິວບໍ່ ສີ ແຄມໂບດຽນງາມຫຼາຍ ຄົນງາມຫຼາຍ. ບາງທີບ້ານເຂົາອາດຈະແບບວ່າມີການພັດທະນາທີ່ເສດຖະກິດໄປກວ່າບ້ານເຮົາອີກກໍມີເນາະ. ແມ່ນ ໆ ແບບໄປນັ່ງກິນເຂົ້າແບບ ກໍຢູ່ລາວນັ້ນນີ້. ກັບອີກປະເທດໜຶ່ງ ທີ່ຈິງແລ້ວເວົ້າມາເປັນວ່າປະເທດໃກ້ໆ ບໍ່ ໄທ ເພາະວ່າເຮົາໄປເລື້ອຍຫຼາຍເນາະ ແຕ່ວ່າອັນໜຶ່ງແມ່ນໄປຫຼິ້ນໄປທ່ຽວເຮົາບໍ່ນັບເນາະ ແຕ່ວ່າໄປວຽກກໍໄປ. ໂດຍ ໄທນີ້ເພິ່ນກໍເຊີນເຮົາໄປເບິ່ງ ໂດຍສະເພາະແມ່ນອົງການທ່ອງທ່ຽວແຫ່ງປະເທດໄທ ທທທ ເນາະ ໂດຍ ເພິ່ນເຊີນໄປເບິ່ງສະຖານທີ່ທ່ອງທ່ຽວຢູ່ຈັງຫວັດອະຍຸດທະຍາ ບໍ່ ສຸພັນບູລີ ອ່າງທອງ ໂດຍ ກໍໄດ້ໄປສຶກສາກ່ຽວກັບເລື່ອງຂອງປະຫວັດສາດຢູ່ທາງປະເທດໄທ. ແຕ່ແຖບນີ້ນີ້ມີຄວາມຜູກພັນກັບປະຫວັດສາດລາວເດ້. ແມ່ນ ແຖບອະຍຸດທະຍາ. ແມ່ນແລ້ວ ໄປເບິ່ງຄົນລາວຢູ່ພຸ້ນສະໄໝແຕ່ກ່ອນຍັງມີເດ້ ຍັງມີເຮືອນຊົງລາວຫຍັງຕ່າງ ເພິ່ນອະນຸລັກໄວ້ ສິ້ນລາວຫຍັງຕ່າງ ໄປເຫັນແລ້ວ ໂອ້ຍ ຂົນໜາວລຸກເລີຍ ເພິ່ນເອົາໄວ້ໃນຫໍພິພິທະພັນຕ່າງໆ. ແຕ່ຄັນອ້າຍລົງໄປຮອດແຖບກະບີ ແຖບໃຕ້ໆພຸ້ນ ເຂົາກໍຊິວ່າເຮົາບໍ່ແມ່ນລາວ ແລະ ອີສານຄືກັນ ເຂົາບໍ່ຮູ້ເດ້ເນາະ. ປະທັບໃຈທີ່ສຸດເນາະ ປະເທດໃດທີ່ໄປແລ້ວປະທັບ? ປະເທດໃດທີ່ໄປແລ້ວປະທັບໃຈເນາະ? ໂດຍ ທີ່ຈິງກໍໄປມາຫຼາຍປະເທດແລ້ວ ກໍແຕ່ລະປະເທດກໍຖືວ່າ ມີແຕກຕ່າງກັນເນາະ ສວຍໆງາມໆຄືກັນ ແຕກຕ່າງກັນໄປກັບຫຼາຍບ່ອນ ແຕ່ວ່າເລື່ອງຄັນໃຫ້ປະທັບໃຈນີ້ ຄິດວ່າແມ່ນອິນເດຍ. ອິນເດຍ ເພາະວ່າ ຍ້ອນຫຍັງ? ຍ້ອນຫຍັງ? ເພາະວ່າບ່ອນທີ່ໄປແມ່ນດິນແດນພຸດທະພູມ ເປັນບ່ອນຕົ້ນກຳເນີດຂອງສາສະໜາພຸດ. ບໍ່ ເປັນບ່ອນທີ່ອ້າຍໄປນີ້ແມ່ນພຸດທະເຈົ້າເພິ່ນຕັດສະຮູ້ຢູ່ເມືອງ ຄະຍາ ແຕ່ເພິ່ນເກີດແທ້ໆແມ່ນຢູ່ເນປານ. ເນປານ ແຕ່ກ່ອນເປັນອິນເດຍ ແຕ່ວ່າປັດຈຸບັນນີ້ແຍກເປັນເນປານແລ້ວ ຢູ່ສວນລຸມພິນີ ລຸມພິນີວັນ. ແຕ່ວ່າບ່ອນອ້າຍໄປແມ່ນບ່ອນທີ່ເພິ່ນຕັດສະຮູ້ ແລ້ວກໍໄປແມ່ນ້ຳຄົງຄາ. ກິນບໍ່ອ້າຍ? ບໍ່ໄດ້ກິນ. ເຫັນຄົນກິນຫຼາຍບໍ່? ໄປເບິ່ງພິທີເພິ່ນບູຊາໄຟ. ໂດຍ ເພິ່ນກໍເປັນຄວາມເຊື່ອເນາະ ເພິ່ນກໍເພິ່ນກິນທັງອາບ ກໍປົກກະຕິ ຂອງເພິ່ນ. ແມ່ນ້ຳຄົງຄານີ້ແມ່ນບໍ່ແມ່ນສາສະໜາພຸດ ເປັນຮິນດູ. ເປັນຮິນດູເນາະ ແຕ່ວ່າເຮົາກໍໄປເບິ່ງໃນເມື່ອທີ່ເຮົາໄດ້ມີໂອກາດໄປແລ້ວ. ໂດຍ ຫຼາຍຄົນກໍຢາກໄປເບິ່ງ ໄປສຶກສາເບິ່ງ. ໃຫ້ໄປເຫັນ ໃຫ້ໄປຮູ້ໃຫ້ເລີຍ. ມີພິທີບູຊາໄຟຫຍັງຕ່າງໆ ຢູ່ແຄມນ້ຳແມ່ນ້ຳຄົງຄາ ພິທີກຳຫຍັງຕ່າງໆ ແລ້ວກໍໄປເບິ່ງວັດລາວວັດໄທຫຍັງຕ່າງໆ ເລື່ອງຂອງສາສະໜາ. ໄປແລ້ວເປັນຫຍັງຈຶ່ງວ່າປະທັບໃຈ? ປະທັບໃຈໝ່ອງວ່າແມ່ນຢູ່ອິນເດຍເນາະ ບາງບ່ອນອາດຈະຈະເລີນ ແຕ່ວ່າຢູ່ຫັ້ນຫັ້ນຍັງບໍ່ຈະເລີນເທື່ອ. ໂດຍ ແຕ່ວ່າຄວາມທີ່ວ່າເຮົາແບບວ່າໄປແລ້ວຮູ້ສຶກແບບອີ່ມເອມໃຈ ຮູ້ສຶກແບບໄປແລ້ວໂລ່ງໃຈນະ. ໂດຍ ຜູ້ໃດຢາກຮູ້ຕ້ອງລອງໄປເບິ່ງ. ສາຍບຸນເນາະ ໄປພຸ້ນນະ ສາຍບຸນນະ ເວລາສາຍບຸນອີ່ຫຍັງມັນອີ່ມໃຈ. ຄວາມສຸກທີ່ມັນເກີດຈາກໃຈແທ້ໆ. ແມ່ນ ເຂົາເອີ້ນວ່າຈັ່ງໃດວ່າ ແບບວ່າ ຄືອາຫານທິບເນາະ ບໍ່ກິນແຕ່ກໍອີ່ມ. ແມ່ນໆ ໄປສຳຜັດ ມັນບໍ່ແມ່ນກິເລດແລ້ວ ແມ່ນໆ ໂດຍສະເພາະແມ່ນໄປບ່ອນທີ່ພຸດທະເຈົ້າເພິ່ນນັ່ງຕັດສະຮູ້ຢູ່ກ້ອງຕົ້ນໂພ. ແມ່ນຫວາ? ເຫັນຫວາ? ເຫັນ ແນ່ນອນ. ຕົ້ນໂພຕົ້ນໃຫຍ່ຫຼາຍບໍ່ດຽວນີ້? ຕົ້ນນີ້ເປັນຕົ້ນທີສາມແລ້ວ ອາຍຸ 136 ປີແລ້ວ. ຕົ້ນທີສາມແລ້ວເດ້. ປ້າ ສ່ຳອາຍຸເຈົ້າເລີຍ. ບໍ່ ອັນນ່າ ໂອ້ ບໍ່ເຖິງຂະໜາດນັ້ນ. ອັນນັ້ນ ຕົ້ນເກົ່າຫັ້ນແມ່ນຖືວ່າ ອັນນ່າ ຕາຍໄປແລ້ວຕາມການເວລາ ຕາມອາຍຸເນາະ ເພາະຫຼາຍພັນປີແລ້ວເດ້. ແລ້ວກໍເກີດຂຶ້ນມາໃໝ່ ເກີດມາໃໝ່ ເກີດມາໃໝ່. ແມ່ນແລ້ວ. ອໍ ຖ່າຍຮູບຖ່າຍຫຍັງໄວ້ຢູ່ຕິ? ຖ່າຍ ມີເບິດ ມີເບິດ. ເບິ່ງ ເຈົ້າ. ຢາກເບິ່ງ ຢາກເບິ່ງ ເບິ່ງ ເບິ່ງ ຢາກເຫັນ ເປັນແນວໃດ. ໂດຍ ເນາະ ອ້າຍປ້ອມ ນອກຈາກພິທີກອນດີເຈແລ້ວ ໃນວົງການບັນເທີງນີ້ ຄິດວ່າຢາກເຮັດຫຍັງອີກ? ກະ ອັນນ່າ ໃນວົງການບັນເທີງນີ້ກະຄິດວ່າ ເຄີຍສະແດງໂຄສະນາໃດ? ເຄີຍ ເຄີຍ ເຄີຍ. ເຫັນບໍ່? ມີໂຄສະນານຳ. ເຄີຍໄດ້ເປັນເງົາສຽງໃຫ້ກັບຜະລິດຕະພັນອີ່ຫຍັງບໍ່? ເງົາສຽງ ໄດ້ ບໍ່ແມ່ນ ບໍ່ຮູ້ຊິຖາມ ບໍ່ແມ່ນມາສຊິງເກີໃດ ທີ່ມາໃສ່ໜ້າກາກຖົ່ວລຽນຢູ່ນີ້. ເງົາສຽງນີ້ຄືຊິວ່າຍັງບໍ່ໄດ້ເທື່ອ. ໂດຍ ມີແຕ່ອັນນ່າ ເຄີຍເປັນພິທີກອນໃນວົງດົນຕີໜຸ່ມກີ້ນ້ອຍເນາະ ແລ້ວກະເຄີຍປະກອບສ່ວນສຽງເພງຢູ່ ສຽງບໍ່ມ່ວນ ແຕ່ວ່າກະມັກມ່ວນ. ມັກມ່ວນ ເອົາ ສຽງບໍ່ມ່ວນ ມັກມ່ວນກະໄດ້ ມັນກະໄດ້ ໂດຍ ຄ່ອງກັນຢູ່. ຢາກເປັນອັນອື່ນອີກບໍ່? ນັກຮ້ອງເຮັດບໍ່? ກະກີ້ນ້ອຍກະທາບທາມຢູ່ ເພິ່ນຢາກໃຫ້ເຂົ້າຢູ່ໃນຄ້າຍຂອງເພິ່ນ ເພາະກີ້ນ້ອຍເອງກະມີນັກຮ້ອງເນາະ ໂດຍສະເພາະໃນປັດຈຸບັນນີ້ກະມີນ້ອງຕຸ້ມຕາມກັບນ້ອງເມທີ່ເປັນນັກຮ້ອງໄປແລ້ວເນາະ ມາສຳພາດ ມາສຳພາດ ແມ່ນ ເຫັນຢູ່ ແລ້ວເພິ່ນກະທາບທາມຢູ່ວ່າຢາກໃຫ້ເຂົ້າສັງກັດຄ້າຍນຳ ກະເລີຍຄິດວ່າ ຄັນກີ້ນ້ອຍວ່າ ຄັນຜ່ານວ່າກີ້ນ້ອຍຊິມີຄົນນິຍົມຢູ່ຫວາ ຄັນເປັນໄປໄດ້ກະຢາກລອງເບິ່ງ. ລອງເບິ່ງອ້າຍ ລອງເບິ່ງ. ໂດຍ ແຕ່ຢ່າງໜ້ອຍໆກະ ໂດຍ ເຮົາກະໄດ້ສະແດງອອກ ແຕ່ທີ່ສຳຄັນຂ້ອຍວ່າ ໂດຍ ເວລາໄປງານເນາະ ນອກຈາກເປັນພິທີກອນແລ້ວ ໄປງານທົວຕ່າງໆນະ ໄດ້ສອງຈັອບເລີຍ ນັກຮ້ອງພ້ອມ. ແມ່ນ. ຄືຂ້ອຍໄປນີ້ຖືກຈ້າງໃຫ້ເປັນພິທີກອນ ຮ້ອງບໍ່ໄດ້ເດ້. ຮ້ອງບໍ່ໄດ້ເລີຍບໍ່ ແຮັບປີ້? ອັນນີ້ພໍຮ້ອງໄດ້ ພໍປະກອບສ່ວນ ເຮົາເອັນເຕີເທນຄົນ. ໂດຍ ໂດຍ ມັນກໍຕ້ອງໄດ້ທຸກແນວແຫຼະເນາະ ເວລາທີ່ແບບ ອ້າວ ເຈົ້ານີ້ໄດ້ບໍ່ ເຈົ້າເຮັດຢູ່ວົງການນີ້ຊີ້ເດ້ ແມ່ນບໍ່? ເຂົາເຈົ້າກໍຕ້ອງຄາດຫວັງກັບເລື່ອງນີ້ເນາະ. ອັນນີ້ຄືເລື່ອງວຽກເລື່ອງງານ. ເຈົ້າ. ໂດຍ. ຫຼາຍພໍສົມຄວນ. ແມ່ນແລ້ວ. ສ່ວນໂຕ ເນາະ ຫາກະສົມຫວັງ. ຈົກເລິກ ເນາະ. ມາເລື່ອງຂອງອະນາຄົດບາດນີ້. ແມ່ນແລ້ວ. ຊິວາງແຜນຄອບຄົວເຮົາ ແຕ່ງງານໄປປຶບປັບ. ໂດຍ. ເປັນຈັ່ງໃດງານວິວາເຮົາ? ໂອ້ ອັນນີ້ກະ ກ່ອນອື່ນກໍຕ້ອງຂໍກາບຂໍໂທດກ່ອນເນາະ ຂໍໂທດທັງຄົນໃນວົງການບັນເທີງແດ່ ຫຼາຍທ່ານຫຼາຍຄົນ ແລ້ວກະຜູ້ໃຫຍ່ແດ່ ແລ້ວກະລວມໄປເຖິງທັງແຟນລາຍການອີກຫຼາຍຄົນທີ່ວ່າ ຂ້າພະເຈົ້າກະຈັດງານ ຢາກວ່າດ່ວນແດ່ກະວ່າແມ່ນ. ໂດຍ. ບາງຄົນເຂົາເຈົ້າກຽມງານມາເປັນປີ ເປັນເຄິ່ງປີ. ໂດຍ. ອ້າຍກຽມແຕ່ 2 ເດືອນ. ກຽມງານ 2 ເດືອນ ແລ້ວ ຈັດເລີຍ. ກໍເລີຍຈັດເລີຍ ກໍເລີຍວຸ່ນໆແດ່ ສົ່ງຊອງບໍ່ທັນ. ໂອ້ ຄືແຮັບປີ້ມື້ນັ້ນກໍຖືກເຊີນ ແຕ່ຊອງບໍ່ຮອດ ຊອງບໍ່ຮອດ ຢາຍຊອງບໍ່ທັນ. ໂດຍ. ແລ້ວກໍສິນລະປິນຫຼາຍຄົນ. ກໍດຽວວ່າ ແຕ່ແບ້ໄປຫວາ ແບ້ໄປ ແບ້ໄປ ແບ້ຫອບຊອງໄປເລີຍ ຍັງມີພາບຢູ່ ດຽວມີພາບແບ້ໃຫ້ເບິ່ງ. ແບ້ຫອບຊອງໄປ. ໂດຍ. ເນາະ ກະ ແຕ່ວ່າຢາກຮູ້ວ່າໄປພົບຮັກກັນຈັ່ງໃດ? ສຳລັບ ເພາະວ່າ ຮະ ພໍ້ກັນ 3 ເດືອນແລ້ວ 2 ເດືອນກຽມແຕ່ງເລີຍ. ພໍ້ກັນ 4 ເດືອນ. 4 ເດືອນ. ແມ່ນແຫຼະ ກັນ 4 ເດືອນ. ເອົາ ແບບມັນຊິແມ່ນເນາະ. ແມ່ນ ປາຊິແມ່ນເນື້ອຄູ່ເຮົາ. ທີ່ຈິງຮູ້ຈັກກັນມາກ່ອນຫັ້ນແມ່ນຮູ້ຈັກກັນມາຢູ່ 4 ປີແລ້ວ. ໂດຍ. ໃນນາມນ້ອງຮັກ ທີ່ວ່າຮູ້ຈັກກັນໝູ່ຕໍ່ໝູ່. ໂດຍ. ແນະນຳເປັນນ້ອງຮັກຂອງໝູ່. ໂດຍ. ແລ້ວກໍມາເປັນນ້ອງຮັກເຮົາ. ກໍບໍ່ໄດ້ຄິດຫຍັງ ກໍປົກກະຕິໄປເນາະ ເພາະວ່າເຮົາກໍມີແຟນກ່ອນໜ້ານັ້ນແລ້ວ. ແລ້ວຕໍ່ມາຮອດໄລຍະນີ້ແຫຼະ ກໍເລີຍວ່າຕົວເອງກໍໂສດເນາະ ແລ້ວເພິ່ນກໍໂສດ ຕ່າງຄົນກໍຕ່າງໂສດ ກໍລົມກັນປົກກະຕິທຳມະດາທົ່ວໄປ. ເຈີກັນຢູ່ໃສ? ພໍ້ກັນຢູ່ບ້ານໝູ່ ເພາະເພິ່ນເປັນນ້ອງຮັກຂອງໝູ່. ອໍ ນ້ອງຮັກຂອງໝູ່. ແມ່ນ. ເອົ້າ ສ່ວນຫຼາຍເປັນຈັ່ງຊີ້ເນາະ. ບໍ່ ຄົນບໍ່ແກ້ວ. ຄົນທາງບໍ່ແກ້ວ. ຄົນທາງບໍ່ແກ້ວ ຄົນເໜືອ. ຄົນເໜືອ. ໂອ້. ແມ່ນແຫຼະ ຄົນທາງເໜືອ. ໂດຍ. ແລ້ວ ບໍ່ແກ້ວ ຂາວເລີຍຄົນເໜືອ. ຄວາມໝາຍ ແລ້ວບອກຊື່ບອກຫຍັງໄດ້ບໍ່ນີ້ ເພາະວ່າແຟນລາຍການຫຼາຍຄົນ ກຳລັງອຶ້ງໆຢູ່ ກຳລັງຊິໄປໃຈ້. ບໍ່ເປັນຫຍັງ ຊື່ຕູ້. ລາວເຮັດວຽກ ຕູ້ ຕູ້ ເຮັດວຽກຢູ່ກະຊວງສຶກສາ. ໂອ້ ຢູ່ກົມແຜນການກະຊວງສຶກສາ. ໂດຍ. ດີໆ ມີຄົນມາວາງແຜນຊີວິດຊ່ອຍ. ວາງແຜນຫຼືບົງການ? ຂ້ອຍເດີ ດຽວກໍອີ່ຫຍັງ ເອົາໃໝ່ດູ. ບໍ່ມີຣີວິວເລີຍ. ບໍ່ຄ່ອຍເຫັນໂຕຜູ້ນີ້ໃດອ້າຍ. ແມ່ນໆໆ. ບໍ່ເຫັນເລີຍຢູ່ເຟສບຸກ ຈົນກວ່າມື້ງານ. ເອົ້າ ໄອ້ປ້ອມ ລະແມ່ນ ຫຼາຍຄົນຖາມ ຫຼາຍຄົນແຟນລາຍການຮູ້ຂ່າວ ໂອເຄໃດ ແຕ່ງງານ ຖືວ່າໂອເຄໃດ ແບບມັນຊັດເຈນດີ. ຫຼາຍຄົນຢາກເຫັນເຈົ້າສາວ ແມ້ກະທັ່ງໄປຢາຍຊອງເນາະ ໄປຄົນດຽວ. ເອົ້າ ລະແມ່ນຜູ້ໃດນີ້ກະໄດ້ ແຕ່ງກັບໃຜນີ້? ແຕ່ງກັບໃຜ ບໍ່ບອກ ບໍ່ເຫັນ ບໍ່ຮູ້ເລີຍ. ບາງຄົນໄດ້ໄປເບິ່ງຢູ່ງານເອົາ ກໍຢາກຮູ້ຕ້ອງໄປງານ. ຄັກເນາະ. ແຕ່ວ່າງາມໆ ໄປເບິ່ງຢູ່ເຟສບຸກໄອ້ປ້ອມເນາະ ກະສົມກັນແຫຼະ. ເອົ້າ ຄືວ່າ ເຈົ້າຊູ້ທັງງາມ. ເອົາ ຄວາມໝາຍວ່າສົມກັນ ແບບວ່າຄວາມໝາຍວ່າລາວກໍງາມ ໄອ້ປ້ອມກໍເຈົ້າຊູ້. ໂອ້ ພໍດີແລ້ວ ສົມກັນ. ໂດຍ. ເນາະ ມາເລື່ອງຂອງອະນາຄົດບາດນີ້. ແມ່ນແລ້ວ. ຊິວາງແຜນຄອບຄົວເຮົາຈັ່ງໃດ? ແຕ່ງງານໄປປຶບປັບຮຽບຮ້ອຍແລ້ວ. ໂດຍ. ເຮົາກໍຊິມີໂຕນ້ອຍແລ່ນອອກມາເລີຍ. ບໍ່ເຖິງຂະໜາດນັ້ນ. ທີ່ຈິງເລື່ອງອັນນ່າ ແຜນໂຕນີ້ນີ້ກໍລົມກັນກັບຜູ້ເປັນພັນລະຍາແລ້ວເນາະ. ໂດຍ. ເພິ່ນກໍເປັນຄົນທີ່ຮັກເດັກ ກໍບໍ່ແມ່ນ ບໍ່ເຖິງຂັ້ນນາງງາມເດ້. ເອົາ ໂດຍ ໂດຍ ເພິ່ນກໍເປັນຄົນຮັກເດັກນ້ອຍວ່າຊັ້ນຊະ ແລ້ວກໍເພິ່ນກໍຢາກມີນ້ອງໄວໆ ເພິ່ນກໍບອກຢູ່ວ່າ ຫຼັງຈາກແຕ່ງງານກັນແລ້ວເຮົາເອົານ້ອງເນາະ ກໍລົມກັນ ກໍລົມກັນຢູ່. ກະໃຈແທ້ກໍຢາກມີຢູ່ສອງຄົນ ຖ້າເປັນໄປໄດ້. ຈັກ 11 ບໍ່? ໂອ້ໂຫ ທີມເຕະບານນີ້ ຄັນແຮັບປີ້ລ້ຽງຊ່ອຍ. ໂອ້ຍ ຂ້ອຍ ໄດ້ຢູ່ ລາວ ໂອ້ຍ ລາວກໍເປັນຄົນຮັກເດັກໄດ໋. ແມ່ນບໍ່? ເລື່ອງລ້ຽງນີ້ຍັງໂອເຄເດ້ ແຕ່ວ່າຂ້ອຍເປັນຫ່ວງແມ່. ແຕ່ລະປີບໍ່ມີຫຍັງ ມີແຕ່ອຸ້ມທ້ອງລູກ. ໂອ້ ຊິໄຫວບໍ່ແມ່ນບໍ່? ແມ່ນໆໆ ຄິດຊື່ໄວ້ແລ້ວບໍ່? ຍັງເທື່ອ ຍັງເທື່ອ ຍັງເນາະ ຍັງບໍ່ໄດ້ຄິດເທື່ອ. ດຽວນີ້ຂໍໃຫ້ມີກ່ອນ. ໂດຍ. ພະຍາຍາມເອົາ ກະເພິ່ນບອກວ່າປ່ອຍໄປຕາມທຳມະຊາດ. ໂດຍ ໂດຍ. ຄົນແລກ ຄົນແລກເອົາຜູ້ຊາຍຜູ້ຍິງ? ອັນນ່າ ຖ້າວ່າຕາມທີ່ວ່າລົມກັນນີ້ ເພິ່ນບອກວ່າເພິ່ນຢາກໄດ້ຜູ້ຍິງເນາະ. ຜູ້ຍິງ. ແມ່ນ ເພາະວ່າຢາກໄດ້ເອື້ອຍກ່ອນ ເພາະມີເອື້ອຍແລ້ວຈະສາມາດເບິ່ງແຍງນ້ອງໄດ້ດີ. ເພິ່ນວ່າຜູ້ຍິງນີ້ເບິ່ງແຍງຜູ້ຊາຍໄດ້. ຄວາມຄິດຈະຕ່າງກັບອ້າຍເດ້ ອ້າຍຄິດວ່າ ຕ້ອງເອົາຜູ້ຊາຍ ຢາກເຫັນຜູ້ຊາຍ ຜູ້ຊາຍຢາກເບິ່ງແຍງປົກປ້ອງນ້ອງ ເປັນຜູ້ຍິງຜູ້ຊາຍຫຍັງ. ແຕ່ວ່າກໍຈະສ່ວນຫຼາຍ ຫຼາຍຄົນບອກວ່າບໍ່ ຜູ້ຍິງ ເອົາຜູ້ຍິງຄັກກ່ອນ ຊ່ອຍວຽກແມ່ໄດ້ ແລ້ວກະອັນນ່າ ລ້ຽງນ້ອງໄດ້. ຜູ້ຊາຍນີ້ອາດຈະບໍ່ມີຄວາມຮັບຜິດຊອບຫຼາຍເທົ່າຜູ້ຍິງ. ອັນນີ້ເຮົາບໍ່ໄດ້ເວົ້າໃຫ້ຜູ້ຊາຍກັນເອງເດ້ ແຕ່ວ່າຄວາມຈິງກໍຈະວ່າແບບນີ້. ຜູ້ຍິງມີຄວາມຮັບຜິດຊອບຫຼາຍ. ມັນຕ້ອງເລີ່ມຈາກຜູ້ຍິງກ່ອນດີ ວ່າຊັ້ນ. ຜູ້ຍິງເປັນຄົນລະອຽດ ລະອຽດ. ແລ້ວອັນນີ້ເວລາມີນ້ອງ ແມ່ນອ້າຍປ້ອມເວົ້າຖືກເບິດລະ. ໂດຍ. ແຕ່ຜູ້ຊາຍຄືແບບຊິ ແບບຖ້າສົມມຸດວ່າເຮົາຂີ້ດື້ຊະ ນ້ອງເຮົາມັນກໍກັອບປີ້ເຮົາຂີ້ດື້ໄປນຳຊີ້ນະ. ໂອ້ ຄວາມຄິດດີ ຄວາມຄິດດີ. ມື້ນີ້ຟັງມາຕອນດຽວ ເນາະ. ຝາກກັນແລ້ວກັນເນາະ. ໂດຍ ສຳລັບອັນນີ້ກໍແມ່ນໜຶ່ງໃນບຸກຄົນທີ່ ໂດຍ ແຕ່ວ່າຢູ່ໃນວົງການມາຍາວນານ ແມ່ນແລ້ວ ອີ່ຫຼີ ເຈົ້າ 10 ກວ່າປີກັບໂທລະພາບລາວສະຕາ ແມ່ນ ເນາະ ກັບ ໂດຍ ລາຍການສະໂມສອນ ສະເພາະລາຍການສະໂມສອນຊາວບ້ານນະ 10 ປີແລ້ວ 10 ປີແລ້ວ ແມ່ນແຫຼະ 10 ປີແລ້ວ ເນາະ. ໂທລະພາບລາວສະຕາເອງກັບຫຼາກຫຼາຍລາຍການ ແລະ ຍັງຊິມີການພັດທະນາອື່ນໆອີກ. ແມ່ນ ໃນອະນາຄົດອັນໃກ້ນີ້ກໍຊິມີລາຍການໃໝ່ຕື່ມອີກ. ໂອ້ ຢ່າງເຊັ່ນລາຍການໃໝ່ຕື່ມອີກ ໂດຍ ກັບທາງໜຸ່ມຈອຍເຊຍລາວເນາະ ກໍຊິກຳລັງລົມໆກັນຢູ່. ລາຍການປະມານໃດ ເວົ້າໃຫ້ຟັງໜ່ອຍ. ລາຍການກ່ຽວກັບເລື່ອງຂອງຂ່າວ ຂ່າວສັງຄົມ. ຂ່າວສັງຄົມ ເຮົາຈະເນັ້ນເລື່ອງຂອງຂ່າວ ແມ່ນແຫຼະ ຂ່າວສັງຄົມ ຕົວທີ່ມັນຢູ່ໃກ້ໂຕກັບອັນນ່າປະຊາຊົນເຮົານີ້ແຫຼະເນາະ. ໂດຍ ໂດຍສະເພາະແມ່ນຜູ້ເບິ່ງຜູ້ຊົມເບິ່ງແລ້ວໄດ້ປະໂຫຍດເນາະ. ແລ້ວເປັນລາຍການແບບຄືນັ່ງອ່ານຂ່າວເລີຍບໍ່ ໂຕະຂ່າວບໍ່ ຫຼືວ່າແບບລັກສະນະທີ່ແບບນັ່ງຄືສະໂມສອນຊາວບ້ານຄືເກົ່າ? ຕອນນີ້ຂໍປິດໄວ້ກ່ອນ. ປິດໄວ້ກ່ອນ. ອຸບໄວ້ກ່ອນ ແຕ່ວ່າເກີ່ນໃຫ້ຟັງຮຽບຮ້ອຍແລ້ວວ່າຈະມີອີ່ຫຍັງດີໆຫຼາຍຢ່າງເລີຍ. ແມ່ນ ລາຍການຂ່າວ ຖ້າຕິດຕາມເນາະທ່ານຜູ້ຊົມ. ແມ່ນແລ້ວ ຕ້ອງຕິດຕາມ ຕ້ອງຕິດຕາມ ເນາະ. ໃຫ້ອ້າຍປ້ອມຝາກເຖິງແຟນລາຍການເນາະ ທີ່ວ່າກຳລັງເບິ່ງຢູ່. ແມ່ນແລ້ວ ແລ້ວມີອ້າຍປ້ອມເປັນໄອດອລ. ໂອ້ຍ ຢາກເປັນຄືອ້າຍເດ້. ຊິເຮັດຈັ່ງໃດ? ໂດຍ ໂດຍ ແລ້ວຕ້ອງຄິດ ມີຫຼັກຄວາມຄິດແນວໃດ? ແມ່ນແລ້ວ ເນາະ ໂດຍ ຝາກນ້ອງໆໜ້ອຍໜຶ່ງ. ເຈົ້າເນາະ ກະຝາກເຖິງນ້ອງໆເນາະ ຖ້າວ່າຜູ້ໃດທີ່ວ່າຢາກຈະເຮັດວຽກ ໂດຍສະເພາະແມ່ນໃນວົງການບັນເທີງຫຍັງຈັ່ງຊີ້ເນາະ ກໍຄືໜຶ່ງມາແລ້ວ ບາງຄົນອາດຈະມີພອນສະຫວັນມາກ່ອນ ແຕ່ວ່າຜູ້ໃດທີ່ວ່າບໍ່ມີພອນສະຫວັນ ກໍຕ້ອງຢາກໃຫ້ມີພອນສະແຫວງ. ຕ້ອງຝຶກຝົນ ຕ້ອງດຸໝັ່ນ ຕ້ອງຝຶກຊ້ອມ ໂດຍ ຫຼາຍໆເນາະ. ຄືພວກເຮົາເຈົ້າຂ້ອຍຄືຈັ່ງຊີ້ຄືກັນເນາະ ກໍຄືບໍ່ວ່າສະເພາະແຕ່ອ້າຍເອງ ຫຼືວ່າພິທີກອນຄົນອື່ນເນາະ ຈະມີເທັກນິກແຕກຕ່າງກັນໃນການ ໂດຍ ທີ່ເປັນພິທີກອນເນາະ. ໂດຍ ແຕ່ວ່າສຳລັບອ້າຍເອງແລ້ວ ອ້າຍຝຶກຈາກການນີ້ແຫຼະ ກໍເລີ່ມຈາກການຂຽນສະຄຣິບ ແລ້ວກໍອ່ານເລື້ອຍໆ ເລົ່າເລື້ອຍໆ ແລ້ວກໍພະຍາຍາມໝັ່ນເບິ່ງໝັ່ນສັງເກດ ເບິ່ງຈາກລາຍການອື່ນ ນອກຈາກປະເທດເຮົາແລະປະເທດເພື່ອນບ້ານ ອັນໃດດີເອົາມາໝູນໃຊ້ ເອົາມາປັບເອົາ ໃຫ້ມັນເຂົ້າກັນກັບເຮົາ ເອົາເກັບເລັກເກັບນ້ອຍຂອງແຕ່ລະຄົນມາເປັນຂໍ້ດີຂອງເຮົາ. ແມ່ນ ແລ້ວກໍສະແດງຕົວຕົນທີ່ແທ້ຈິງຂອງເຮົາອອກມາ ໂດຍ ໃຫ້ມັນເປັນຕົວຕົນຂອງເຮົາໃຫ້ຫຼາຍໆ. ເຈົ້າ ເວລາເຈີບັນຫາຕ້ອງຄິດເຖິງຫຍັງ? ແນ່ນອນ ເຈີແນ່ນອນ. ເວລາເຈີບັນຫາຄິດເຖິງຫຍັງວະ? ເວລາເຈີບັນຫາ ບອກກັບຕົວເອງ. ຄິດເຖິງປະຕູ ຊອກຫາທາງອອກ. ອໍ ນັ້ນຄື ເວລາເຈີບັນຫາ ເຮົາກະພະຍາຍາມຫັນໃຈໃຫຍ່ໄວ້ ເລິກໆໄວ້ ແລ້ວກະຄິດວ່າມັນຕ້ອງແກ້ໄດ້. ໂດຍ ມັນຕ້ອງແກ້ໄດ້ ດຽວມັນກໍຜ່ານໄປ. ດຽວມັນຕ້ອງຜ່ານໄປ ເຮົາຕ້ອງຫາວິທີທາງອອກໃຫ້ໄດ້. ໂດຍ ຝາກເນາະ ອັນນີ້ກໍແມ່ນຂໍ້ຄິດດີໆຈາກອ້າຍປ້ອມເນາະ. ແມ່ນແລ້ວ ໂດຍ ແນ່ນອນວ່າຄວາມຮູ້ເປັນສິ່ງທີ່ສຳຄັນ. ຖືກຕ້ອງ. ການຮຽນຮູ້ບໍ່ມີມື້ສິ້ນສຸດ. ແມ່ນແລ້ວ ອັນນີ້ຄືຄວາມຈິງເນາະ. ອ້າຍປ້ອມເວົ້າໄປເມື່ອກີ້ ເໝາະກັບບໍ່ສະເພາະແຕ່ພິທີກອນໃດ໋. ແມ່ນ. ທຸກສິ່ງທຸກຢ່າງ ຫຼາຍໆສາຂາອາຊີບຄືກັນ. ຖ້າເຮົາມີແມ່ແບບທີ່ດີ ເຊັ່ນຕົວຢ່າງວ່າ ເຮົາເປັນນັກສຶກສາສາຍວິສະວະ ໂດຍ ເຮົາຮູ້ວ່າແມ່ນປະເທດໃດທີ່ເກັ່ງ ຖ້າເຮົາເຂົ້າໃຈຄືພາສາໄທ ເຮົາເບິ່ງຈາກບ້ານເພິ່ນຜູ້ໃດທີ່ເກັ່ງ ເຮົາເຂົ້າໃຈພາສາອັງກິດ ເຮົາກໍຮຽນຮູ້ຈາກອັນນ່າປະເທດອື່ນໆ. ແມ່ນແລ້ວ ໂດຍ ແລະນີ້ຄືສິ່ງໜຶ່ງທີ່ສຳຄັນເນາະ ທີ່ວ່າໄດ້ຈາກອ້າຍປ້ອມ ແລະກໍຫວັງວ່າຊິເປັນປະໂຫຍດແກ່ທຸກທ່ານເນາະ. ແມ່ນແລ້ວ. ຕອນນີ້ເຮົາກໍມີເປັນຂອງທີ່ລະນຶກຈາກທາງລາຍການເນາະ. ຖືກຕ້ອງ ໂດຍ ເປັນຮູບພາບເນາະ ຝາກ ງາມໆ ໃຫ້ອ້າຍປ້ອມ ໂອ້ ນັ່ງແຍງເບິ່ງ. ມີຂອງທີ່ລະນຶກໃຫ້ອີກບໍ່ນີ້? ໂດຍ ແມ່ນແລ້ວ ຈາກລາຍການຊຸມໆ ວາຣາຍຕີ້ຂອງພວກເຮົາເນາະ. ໂອ້ ມານີ້ເລີຍ ຕາດາ ໂອ້ ຕາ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  ນີ້ ເປັນໂຕແທນ ເປັນຈັ່ງໃດລະ? ໂອ້ ອີ່ຫຼີ ອີ່ຫຼີ. ເປັນຈັ່ງໃດລະ? ເຊີໄພເດ້ນີ້. ຫຼໍ່ຄັກເລີຍນີ້ ມີ ເຈົ້າ ເຈົ້າ ຕອນນີ້ກຳລັງອັນນ່າ ຖ່າຍເກັບພາບລວບລວມຕອນ 10 ປີລາວສະຕາ ກໍເລີຍຖ່າຍເກັບພາບໄວ້. ໂດຍ ໂອ້ ໄດ້ພາບມາໄດ້ຈັ່ງໃດນີ້? ທີມງານເອົາໃຫ້ບໍ່ນີ້? ໄປລັກເອົາມາໄດ້ຈັ່ງໃດ? ໂດຍ ໄປຄົ້ນ ນີ້ ເຈົ້າ ມອບຮ່ວມງານນີ້ ຂອບໃຈຫຼາຍໆເດີ ຂອບໃຈຫຼາຍໆ ຂອບໃຈທີມງານ ເຈົ້າ ເຈົ້າ ຂອບໃຈ. ເອົາຈັ່ງໃດກໍວາງໄວ້ກ່ອນເນາະ ເອົາໄວ້ຂ້າງຫຼັງ ໂດຍ ນີ້ແບບນີ້ເລີຍ. ເຈົ້າເນາະ ຂອບໃຈປ້ອມອີກເທື່ອໜຶ່ງ. ເຈົ້າ ຂອບໃຈ ຂອບໃຈຫຼາຍໆ ໂດຍ ມາແຊ ແມ່ນແລ້ວ ມານັ່ງຝອຍກັບພວກເຮົາ. ໂດຍ ເອົາເປັນວ່າທ່ານຜູ້ຊົມ ເຮົາຊິຈົບໄລຍະນີ້ ແມ່ນແລ້ວ ກັນດ້ວຍຜົນງານບາງຢ່າງທີ່ຊິໃຫ້ທ່ານຜູ້ຊົມໄດ້ເຫັນຄ່າວໆກ່ຽວກັບອ້າຍປ້ອມເອງເນາະ. ຖືກຕ້ອງ. ແລ້ວກໍໄປຮັບຊົມສິ່ງໜ້າສົນໃຈຈາກທາງລາຍການເນາະ. ຫວັງວ່າມື້ນີ້ທ່ານຜູ້ຊົມຊິໄດ້ປະໂຫຍດຫຼາຍຈາກການສົນທະນາໃນຄັ້ງນີ້ເນາະ. ພັກຊົມສິ່ງໜ້າສົນໃຈແລ້ວກັບມາໃນໄລຍະສຸດທ້າຍຂອງລາຍການຊຸມໆ ວາຣາຍຕີ້. ກັບເຂົ້າມາສູ່ໄລຍະສຸດທ້າຍຂອງລາຍການຊຸມໆ ວາຣາຍຕີ້ ຊະດາ ເມື່ອກີ້ນີ້ແມ່ນຫຍັງນີ້? ໂດຍ ເມື່ອກີ້ນີ້ເປັນຈັ່ງໃດ? ອິນ ອິນ ເອົາ ເຮົາສຳພາດແຂກຮັບເຊີນເຮົາໄປເມື່ອກີ້ນີ້. ໂດຍ ໂດຍ ກະຖືວ່າຈູກະໄດ້ຮູ້ຈັກກັບອີກຄົນໜຶ່ງຢູ່ໃນວົງການເນາະ ຖືວ່າຢູ່ມາດົນນານ. ຈົດໄວ້ ຈົດໄວ້ ຈົດລິສໄວ້ວ່າຕັ້ງແຕ່ມາອອກເທບແລກຈົນຮອດປັດຈຸບັນນີ້ ຮູ້ສຶກວ່າ ໂອ້ ຕົວເອງມີຄວາມຮູ້ຂຶ້ນຫຼາຍເນາະ. ເຊິ່ງວ່າດີແລ້ວ ເທບແລກຫັ້ນນ້ອງຍັງຮູ້ຈັກເອື້ອຍນຸຖາ. ແມ່ນຫວາ? ເລີ່ມຈາກເທບທີສອງ ເທບທີສາມມາ ກໍຮູ້. ບໍ່ ຄວາມໝາຍເຮົາກໍໄດ້ຮູ້ຈັກເພິ່ນ ເຮົາກໍໄດ້ໂອ້ລົມກັບເພິ່ນ ເຊິ່ງວ່າ ໂດຍ ແຕ່ລະຄົນ ອຸ້ຍເນາະ ຄົນໃນວົງການບັນເທີງບ້ານເຮົານີ້ຖືວ່າເກັ່ງ ທຸກຄົນເຟຣນລີ ແລ້ວກໍເກັ່ງມາກ ດ້ວຍຄວາມສາມາດອີ່ຫຼີ. ເຟຣນລີແປວ່າຫຍັງ? ເຟຣນລີເນາະ ອັດທະຍາໄສດີເດ້ ກໍແປວ່າ ອໍ ມະນຸດສຳພັນດີ. ແມ່ນແລ້ວ ເນາະ. ເກັ່ງຫຼາຍຈູເນາະ. ເອົາເປັນວ່າທ່ານຜູ້ຊົມ ໂດຍ ຫາກວ່າທ່ານມີເລື່ອງລາວໃດທີ່ວ່າຢາກນຳສະເໜີ ຫຼືວ່າຢາກໃຫ້ພວກເຮົາເອີ້ນມາສຳພາດ ແມ່ນແລ້ວ ເນາະ ສົ່ງເຂົ້າມາຕາມເຟສບຸກຂອງລາຍການ ຂອງລາຍການຂອງພວກເຮົາເນາະ. ມີຢູທູບເດ້ ມີຢູທູບ ໄປເບິ່ງຍ້ອນຫຼັງຢູ່ຢູທູບ ໄປເບິ່ງ ເຫັນໜ້າຄົນງາມໆຈັ່ງຊີ້ລະ ຄລິກເຂົ້າໄປເບິ່ງໂລດ ຊຸມໆວາຣາຍຕີ້ແບບນີ້ ແມ່ນໆ ພິມເປັນພາສາອັງກິດ ຊຸມໆວາຣາຍຕີ້ ໄດ້ ໄດ້ ຫຼືວ່າ ໄດ້ ໄດ້ ແຊໆກັນຢູ່ເນາະ. ແຊໆ ແຊແມ່ນບໍ່? ແຊຂອງຕົວເອງ ບໍ່ໃຫ້ກົດໄລຈັກເທື່ອເລີຍ. ໂດຍ ເນາະ ໄປເບິ່ງໄດ້ ປະມານສາມໄລ. ຮະ? ແຊແຕ່ລະເທື່ອປະມານສາມໄລ. ກໍດີແຫຼະ ຄັນວ່າ ຍັງດີທີ່ເຂົາເຈົ້າໄລ. ຄັນມີກົດໄລນີ້ອາດຈະມີເພີ່ມກວ່າຫັ້ນ. ເອົາເປັນວ່າ ເອົາເນາະ ຢ່າລືມກັນແລ້ວກັນ ແມ່ນແລ້ວ ທ່ານຜູ້ຊົມເນາະ ຢ່າລືມກົດເຂົ້າໄປເບິ່ງ ແລະ ໂດຍ ທີ່ສຳຄັນເນາະ ຫາກວ່າທ່ານນັ້ນໄດ້ຮັບການອອກອາກາດ ແມ່ນແລ້ວ ເຊັ່ນວ່າແນະນຳມາຢາກໃຫ້ພິທີກອນຜູ້ນີ້ ດາລາຜູ້ນີ້ ນັກຮ້ອງຜູ້ນີ້ ແມ່ນແລ້ວ ພວກເຮົາມີຂອງລາງວັນງາມໆເນາະ ມອບໃຫ້ທ່ານຜູ້ຊົມ. ຖືກຕ້ອງເນາະ ສຳລັບມື້ນີ້ກໍຕ້ອງຂໍຂອບໃຈດັງໆເລີຍເນາະ ໂດຍ ກັບຜະລິດຕະພັນວາວາອີເນາະ ໂດຍ ຈຸດເລີ່ມຕົ້ນຂອງຄວາມງາມ ເລີ່ມດ້ວຍສຸຂະພາບຜິວທີ່ດີນັ້ນເອງເນາະ. ເຊິ່ງວ່າຜະລິດຕະພັນວາວາອີຂອງພວກເຮົານັ້ນເນາະ ເຊິ່ງວ່າໜ້າຂາວໃສເດ້ງແບບນີ້ ອ້າຍແຮັບປີ້ເຈົ້າຄວນໃຊ້ເດ້. ໂດຍ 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 ເຂົາຈະບໍ່ເອົາໃຫ້ຟຣີຈັກເທື່ອເດ້. ຈັ່ງຊີ້ ເພິ່ນມີໂປຣໂມຊັນດີໆເນາະ ເຊິ່ງວ່າໃຜກໍຕາມທີ່ວ່າຊື້ເຊຣັມຂອງວາວາອີນັ້ນສອງກະປຸກເນາະ ເພິ່ນກໍຈະແຖມໄປເລີຍ ສະບູເມືອກຫອຍທາກ. ດຽວອ້າຍແຮັບປີ້ເຈົ້າເປັນບໍ່ໄດ້ ເຈົ້າເປັນພຣີເຊັນເຕີບໍ່ໄດ້. ບໍ່ເປັນຫຍັງຈູ. ໜ້າເຈົ້ານະສະໄຕວ່າຢາກັນ ຢາຂ້າໜູ ຢາຂ້າຫຍ້າຊີ້ນະ. ໄດ້ ມີຄົນຕິດຕໍ່ມາແລ້ວ. ເປັນຈັ່ງໃດ? ຢາກັນຍຸງ. ບໍ່ ຢາກັນຍຸງກໍບໍ່ໄດ້. ແບບຍຸງເຫັນແລ້ວຍຸງຢ້ານຊີ້ນະ. ເອົາຈັ່ງຊີ້ຊະເນາະ ເຊິ່ງວ່າຫຼາຍຄົນກໍວ່າ ໂອ້ຍ ຈະແມ່ນເວົ້າຫຼາຍ ພິທີກອນສອງຄົນນີ້ ທຳມະດາ ເພາະເກີດມາເປັນພິທີກອນກໍຕ້ອງເວົ້າຫຼາຍໜ້ອຍໜຶ່ງ. ໂດຍ ເນາະ ຈູ. ກໍຢາກໃຫ້ທຸກຄົນມີຄວາມສຸກຫຼາຍໆນັ້ນເອງເນາະ ເຊິ່ງວ່າພົບກັນເປັນປະຈຳແນ່ນອນກັບພວກເຮົາເນາະ ພິທີກອນໜ້າຕາດີທີ່ສຸດ ທີ່ສຸດຂອງທີ່ສຸດ ແລະ ຂອງທີ່ສຸດອີກເທື່ອໜຶ່ງເນາະ. ໂດຍ ເຊິ່ງວ່າຍ້ອງໃນທີ່ນີ້ແມ່ນຍ້ອງຕົວເອງ ໂດຍ ບໍ່ໄດ້ຍ້ອງອ້າຍແຮັບປີ້ເລີຍ. ໂດຍ ເຊິ່ງວ່າ ໂດຍ ເຊິ່ງວ່າຕ້ອງເຈີກັນມື້ໃດ ມື້ໃດ ອ້າຍແຮັບປີ້? ໃນທຸກໆວັນອາທິດ ເວລາດີໆແບບນີ້ ເວລາ 18 ໂມງເຖິງ 19 ໂມງຂອງຕອນແລງເນາະ ທາງໂທລະພາບລາວສະຕາ ທ່ານສາມາດຮັບຊົມລາຍການດີໆແບບນີ້ເນາະ ກັບພວກເຮົາໄດ້ເນາະ. ຂໍຂອບໃຈທ່ານຜູ້ຊົມທຸກທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາເນາະ. ຂໍໃຫ້ທຸກຄົນມີແຕ່ຄວາມສຸກ ແມ່ນແລ້ວ ແລະກະມີແຕ່ຄວາມຈະເລີນໃນການເຮັດວຽກເຮັດງານ. ສຳລັບມື້ນີ້ພວກເຮົາທັງສອງຄົນຕ້ອງຂໍກ່າວຄຳວ່າ ສະບາຍດີ.